ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕິສະລະນະຄະມະນັງ ນິດຖິຕັງ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດຊະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິມານິ ປັນຈະສິກຂາປະທານິ ສາທຸ ສີເລນະສຸຄະຕິງຍັນຕິ ສາທຸ ສີເລນະໂພຄະສຳປະທາ ສີເລນະນິບພຸຕິງຍັນຕິ ຕັດສະມາສີລັງວິໂສທະເຍ. ສາທຸ ອາດຖະໜາເທດບໍ່? ຜົມມາແລ້ວກໍແລ້ວແຫຼະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາ ແຫຼະ ມັນທາງເທດຫຼາຍໆ ເອົາ ພໍແຫຼະ ພະຍາພົມເພິ່ນມາແລ້ວ ວິມັງປະສັງແລ້ວມາແລ້ວ ແຕ່ມົນເພິ່ນເທດ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ມັງຄະລັງ ອຸດຕະມັງ ເສດຖັງ ອິໂຕປະລັງ ສັກກະຈັງ ທຳໂມ ໂສຕະໂພຕິ. ຂໍນອບນ້ອມແດ່ອົງສົມເດັດພະສາສະດາ ພະສຳມາສຳພຸດທະເຈົ້າ ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ ແມ່ນປະລິນິບພານນານແລ້ວ ພະອົງນັ້ນດ້ວຍຫົວແຫ່ງຂ້າພະເຈົ້າ ຂໍນອບນ້ອມແດ່ພະທຳ ຂໍນອບນ້ອມແດ່ພະອະລິຍະສົງຜູ້ຊົງສິນທັງຫຼາຍ. ຂໍກາບຖວາຍຄວາມເຄົາລົບນຳທ່ານພະອາຈານແກ້ວອຸດອນ ໂຊຕິທຳໂມ ເຊິ່ງເປັນປະທານສົງຢູ່ ນະ ສະຖານທີ່ນີ້ ດ້ວຍຄວາມເຄົາລົບຢ່າງສູງຍິ່ງ. ສະແດງຄວາມເຄົາລົບນັບຖືໃນພະມະຫາເຖລານຸເຖລະ ເພື່ອນສາທຳມິກທຸກຮູບ ດ້ວຍຄວາມເຄົາລົບຢ່າງສູງຍິ່ງ. ຈະເລີນທຳນ້ອງສາມະເນນ ຈະເລີນພອນ ສິລິສະຫວັດ ວິພັດທະນາມົງຄົນ ຂໍຄວາມຜາສຸກ ຄວາມຮົ່ມເຢັນ ຄວາມສົດຊື່ນແຈ່ມໃສ ແຫ່ງຈິດ ແຫ່ງໃຈ ແຫ່ງສິນ ແຫ່ງທຳ ຈົ່ງບັງເກີດມີແກ່ອອກຕົນຍາດໂຍມທັງຫຼາຍ ໂດຍທົ່ວກັນທຸກທ່ານທຸກຄົນ. ໃນໂອກາດນີ້ ໂອກາດຕໍ່ໄປ ອາດຕະມາພາບກໍໄດ້ຮັບສັນທານຸມັດຈາກຄະນະສົງ ເປັນອົງສະແດງພະສັດທຳມະເທດສະໜາ ອັນເປັນຫຼັກທຳຄຳສອນຂອງພະຊິນວະສາສະດາ ພະສຳມາສຳພຸດທະເຈົ້າ ເພື່ອສະດັບສະຕິປັນຍາຂອງພວກເຮົາທ່ານທັງຫຼາຍສືບຕໍ່ໄປ ຕາມສົມຄວນແກ່ໂອກາດ ແລະ ເວລາອັນຈະເພິ່ງມີ. ກໍຂໍໃຫ້ພວກເຮົາທ່ານທັງຫຼາຍ ຈົ່ງໄດ້ຕັ້ງໃຈໃສ່ໃຈສະດັບຮັບຟັງ ເພື່ອຊິໄດ້ນຳໄປເປັນຂໍ້ຄິດໃນການປະຕິບັດກິດຊີວິດປະຈຳວັນ ເພື່ອໃຫ້ເກີດປະໂຫຍດແກ່ຕົນເອງ, ແກ່ຄອບຄົວ, ແກ່ເຮືອນຊານ, ແກ່ປະເທດຊາດ, ແກ່ພຸດທະສາສະໜາສືບຕໍ່ໄປ. ໃນໂອກາດນີ້ ເຮົາກໍຂໍໃຊ້ສິດສ່ວນຕົວບົນທຳມາດ ອະນຸຍາດໃຫ້ພວກເຮົາທ່ານທັງຫຼາຍ ໄດ້ວາງມືລົງນັ່ງຟັງດ້ວຍຄວາມເຄົາລົບ, ບໍ່ນົບກໍໄດ້. ຂໍຄວາມສະຫງົບ, ບໍ່ເວົ້າບໍ່ຄຸຍກັນ, ນັ່ງໃນອາການກິລິຍາທີ່ມັນສະຫງົບລະງັບ, ອາການກິລິຍາທີ່ພວກເຮົາຖະໜັດຖະໜີ ໃນອິລິຍາບົດທີ່ມັນສະດວກສະບາຍ, ຜ່ອນຄາຍ, ບໍ່ຕຶງຄຽດ. ຫາການສະແດງທຳກໍຄົງຈະໃຊ້ເວລາຫຼາຍເຕີບເນາະ. ເບິ່ງໂມງກ່ອນ. ຕອນນີ້ກໍ 9 ໂມງ 56 ໄດ້ 10 ໂມງ. ກໍຄືຊິໃຊ້ເວລາຢູ່ປະມານຊົ່ວໂມງ, ຊົ່ວໂມງເສດໆ. ນີ້ກໍເປັນຄັ້ງແລກ, ຄັ້ງທຳອິດທີ່ອາດຕະມາພາບໄດ້ເຂົ້າມາສູ່ວັດບ້ານ, ບ້ານສີວິໄລເນາະ. ແຕ່ມັນຄືບໍ່ສີວິໄລວ່າ ທາງມັນຍາກເສຍເຫຼືອເກີນ. ວ່າຊື່ສະສວຍຫຼູເລີຍເນາະ. ນີ້ແຫຼະ ພວກເຮົາເຮັດຫຍັງ ເຮັດຫຍັງກໍເອົາຕັ້ງແຕ່ຊື່ມັນໄວ້ກ່ອນເນາະ ແມ່ນບໍ່? ແຕ່ຕົວຈິງມັນບໍ່ເຂົ້າເຖິງ ມັນໄດ້ແຕ່ຊື່. ເບິ່ງລູກເພິ່ນຕິລະ ຊື່ບັກບຸນມີວ່າຊັ້ນ ທຸກເກືອບຕາຍ. ບັກບຸນເຫຼືອເພິ່ນວ່າ ບຸນລົ້ນວ່າຊັ້ນເດ້ ແຕ່ຫາກບໍ່ມີບຸນ. ນີ້ແຫຼະ ເຮົາໄດ້ແຕ່ຊື່. ເພາະສະນັ້ນ ເຮົາຄວນຈະສຶກສາໃຫ້ເຂົ້າເຖິງແກ່ນສານເດີ ເຮັດຫຍັງຄືກັນ. ຢ່າງເຊັ່ນ ພວກເຮົານັບຖືພຸດທະສາສະໜາມານີ້ຫຼາຍເຊັ່ນຄົນແລ້ວ ແຕ່ກໍເຂົ້າບໍ່ເຖິງ ຫຼັກທຳຄຳສອນ ແກ່ນສານສາລະຂອງສາສະໜາ. ຈັ່ງວ່າສາສະໜານີ້ມີອົງປະກອບຢູ່ຫຼາຍຢ່າງ ແຕ່ເຮົາເຂົ້າບໍ່ເຖິງ ເຮົາຢູ່ແຕ່ແຄ່ໃນເປືອກນອກ ເລີຍເຂົ້າບໍ່ເຖິງແກ່ນສານ ເນື້ອຫາສາລະ ກໍເລີຍໄດ້ແຕ່ຊື່ມັນ. ສັງເກດບໍ່? ພວກເຮົາເຮັດຫຍັງໄດ້ແຕ່ຊື່ ແຕ່ເຂົ້າບໍ່ເຖິງສາລະ. ແມ້ແຕ່ຢາກລວຍກໍໃສ່ຊື່ລູກເດ້ ອັນນາງລວຍເພິ່ນວ່າ ແຕ່ເຮົາທຸກເກືອບຕາຍຢູ່ ຮອກຢາ ຂ້ອຍກໍໄດ້ຊື່ວ່າລວຍ ແມ່ນແຕ່ວ່າ ຊື່ ເອົາຊື່ມັນຂຶ້ນມາກ່ອນເບິດ ອີ່ຫຍັງຄືກັນຫັ້ນນະ. ໜ້າເສຍດາຍຢູ່ ເຮົາບໍ່ໄດ້ສຶກສາເຂົ້າຫາແກ່ນສານເນື້ອຫາສາລະ. ເພາະສະນັ້ນຄວນຈະພັດທະນາໄດ້ແລ້ວ ຢ່າເອົາແຕ່ພຽງຊື່ເທາະ. ຄືຢ່າງເຊັ່ນ ມື້ນີ້ແຫຼະ ພະອາຈານຕັ້ງໃຈຊິມາສະ ຢາກເວົ້າລົງລາຍລະອຽດໃຫ້ເຮົາເຂົ້າໃຈເຖິງແກ່ນສານເນື້ອຫາສາລະ. ວ່າຊິເວົ້າເລື່ອງມຸງຄຸນລະສູດໃຫ້ຟັງມື້ນີ້ນະ ແຕ່ສ່ວນຫຼາຍເຮົານັ້ນບໍ່ໄດ້ມຸງຄຸນດອກ ໄດ້ແຕ່ສະໜຽດ ເພາະວ່າເຮົາບໍ່ເຂົ້າໃຈເດ້ ມັນເຂົ້າບໍ່ເຖິງຫັ້ນນະ. ສາສະໜານີ້ເປັນສາສະໜາແຫ່ງປັນຍາ ພະພຸດທະເຈົ້າເພິ່ນສອນໃຫ້ເຮົາຮູ້ແຈ້ງຫັ້ນນະ ໃນສິ່ງທີ່ເຮົາຄິດ ກິດທີ່ທຳ ຖ້ອຍຄຳທີ່ກ່າວອອກໄປ ໃຫ້ມັນເຂົ້າໃຈຊັດເຈນ. ແຕ່ພວກເຮົາກໍມາຕິດຢູ່ແຕ່ພຽງເປືອກນອກ ບໍ່ພັດທະນາເລີຍ. ຈັກມັນເປັນນຳຫຍັງແດ່ຫັ້ນແຫຼະ. ອາດຕະມານີ້ວ່າ ເປັນນຳຜູ້ເປັນຫົວໜ້າເດີ ຢ່າເຄືອງເດ້. ຜູ້ເປັນຫົວໜ້າຊຸມນັ້ນກໍລ້ວນແລ້ວແຕ່ແມ່ນນັກບວດ ຍາຄູເຮົານີ້ບວດແລ້ວກໍສິກຫັ້ນເດ້ ເພາະວ່າເພິ່ນປະຕິບັດໄປບໍ່ເຖິງເນື້ອຫາສາລະແກ່ນສານ. ບວດກໍຮຽນ ຮຽນກໍຮຽນເລັກນ້ອຍ ພໍຮູ້ແຕ່ຫຼຽມລວງ ແລ້ວກໍສິກ ສິກໄປກໍໄປຫາກິນຕໍ່ເດ້ບາດນີ້ ຫາຕົວເຂົາຕໍ່ເດ້ບາດນີ້. ນັ້ນແຫຼະ ນັ້ນແຫຼະ ມັນອັນຕະລາຍເລີຍ ເພາະວ່າຍາດໂຍມພັດບໍ່ຮູ້. ກໍເຊື່ອເພິ່ນແລ້ວ ເພິ່ນເຄີຍບວດຫັ້ນເດ້ ເພິ່ນບວດຮຽນຂຽນອ່ານວ່າຊັ້ນເດ້. ເພິ່ນສິກມາ ເພິ່ນເປັນຄູເປັນຈານ ກໍເລີຍເຊື່ອ ພວກເຮົາກໍເລີຍມາແຕ່ງຕັ້ງກັນເປັນສິລິວັດຊັ້ນລະບັດນີ້. ບາງບ່ອນກໍເອີ້ນສິລິວັດ ບາງບ່ອນກໍເອີ້ນສາລະວັດ. ແຕ່ກໍບໍ່ໄດ້ເຂົ້າໃຈດອກ ຊື່ເຈົ້າຂອງກໍຍັງບໍ່ເຄີຍເຂົ້າໃຈ. ຄັນເປັນສິລິວັດມັນກໍດີຢູ່ ຕາມຊື່ນະ. ສິລິແປວ່າຫຍັງ? ແປວ່າຄວາມງາມເນາະ ແມ່ນບໍ່? ຜູ້ທຳໃຫ້ວັດວາອາຮາມນະງາມ ແມ່ນບໍ່? ຫຼືວ່າສາລະວັດ ມັນກໍດີຄືກັນ. ສາລະກໍແປວ່າແກ່ນສານ ຜູ້ເປັນແກ່ນສານໃຫ້ວັດ ເປັນທີ່ເພິ່ງຫັ້ນນະ. ແຕ່ເຮົາບໍ່ເຂົ້າໃຈ ຊຸມນີ້ກໍເລີຍເປັນກວນວັດເລີຍບັດນີ້ ແມ່ນບໍ່? ຫຼາຍໆເດ້ ບໍ່ແມ່ນບ້ານນີ້ດອກ ບ້ານອື່ນພຸ້ນດອກ ກວນວັດເລີຍ. ຍາຄູກໍຢູ່ບໍ່ໄດ້ຊິດອກບັດນີ້ ເພິ່ນກວນ ກວນໄປເບິດເລີຍບັດນີ້. ຮອດພຸ້ນແຫຼະ ເງິນວັດເງິນວາເງິນສົງຫຍັງກວນໄປເບິດ. ເຈົ້າຫົວເຈົ້ານ້ອຍຢູ່ບໍ່ໄດ້ເລີຍບັດນີ້ ຖືກກວນວັດກວນ ຫັ້ນເປັນຊັ້ນ. ເພາະສະນັ້ນ ໃຫ້ເຮົາເຂົ້າໃຈໜ້າທີ່ຂອງເຮົາເດີ ເຮົາເຮັດອີ່ຫຍັງ ໃຫ້ເຮົາເຂົ້າໃຈທີ່ມັນຊັດເຈນ ວ່າເຮົາມີໜ້າທີ່ອີ່ຫຍັງ. ຄັນຊັ້ນແລ້ວ ໂອ້ ຫຍຸ້ງເລີຍ ວັດວາອາຮາມກໍໝຸ່ນອຸ້ຍປຸ້ຍເລີຍບາດນີ້. ຊຸມື້ນີ້ແຮ່ງມັນເບິດແຕ່ໃດ 10 ບ້ານເຂົ້າ 20 ບ້ານເຂົ້າ ໂຮມກັນໄດ້ວັດໜຶ່ງ. ຄັນມີວັດແລ້ວ ຫາກຍັງບໍ່ມີສົງເດ້ບາດນີ້ ຄືກັບມີຖົງ ບໍ່ມີຮອດບ່ອນຊິຫ້ອຍ ໄຫຼເວີນຢູ່ຄືຈອກ ຄືດັ່ງຈອກຢູ່ນ້ຳ ຮາກຍັງບໍ່ເຖິງດິນ ໄຫຼວົນໄປເວີນມາ ຮອດບໍ່ມີເຟືອຍຄ້າງ ຈັກຊິໄປຄ້າງຢູ່ໃສບາດ. ນະໂມກໍບໍ່ມີໝ່ອງຄ້າງແລ້ວບາດ ໄປຄ້າງນຳແມ່ໃຫຍ່ ໄປຫຼົງໆລືມໆ ຫັ້ນ. ສະນັ້ນ ຄວນທຳໜ້າທີ່ໃຫ້ມັນຖືກຕ້ອງ ໃຫ້ມັນຊັດເຈນ. ພຸດທະສາສະໜາມີອົງປະກອບຢູ່ຫ້າຢ່າງ ເພື່ອຊິຄ້ຳຊູເກື້ອກູນກັນຫັ້ນນະ. ອົງປະກອບ. ພີ້ແຫຼະ ຕັ້ງແຕ່ສາສະນະພິທີພຸ້ນນະ. ພິທີນີ້ ຖ້າເຮົາບໍ່ເຂົ້າໃຈພິທີ ເຮົາກໍເອົາພິທີມາບົດບັງສາສະໜາເລີຍເດ້. ເຫັນບໍ່ ເຮົາມັກເຮັດພິທີ ເສຍເວລາໄປບໍ່ແມ່ນໜ້ອຍກັບພິທີອັນຊຸມໝູ່ນັ້ນຫັ້ນເດ້. ຄັນເວົ້າໄປຫຼາຍມັນແຮ່ງກະຫຼາຍ ອັນພິທີຫັ້ນນະ. ພິທີນີ້ຖ້າເຮົາເຂົ້າໃຈ ມັນກໍມີປະໂຫຍດ ພິທີຫັ້ນນະ ເພື່ອວ່າທຳພິທີຂຶ້ນມາເພື່ອຊິດຶງດູດຫົວໃຈແຕ່ລະດວງຫັ້ນ ເຂົ້າມາສູ່ທຳ. ຢ່າງເຊັ່ນ ໄປເຫັນເຂົາເຈົ້າພ້ອມພຽງກັນຫັ້ນນະ ມັນກະໜ້າເຫຼື້ອມໃສຫັ້ນນະ ຈົບງາມຫັ້ນນະ. ພິທີນີ້ແຫຼະ ພິທີເປັນເຄື່ອງດຶງດູດຈິດໃຈ ຜູ້ທີ່ເຂົາຍັງບໍ່ທັນຮູ້ ບໍ່ທັນເຂົ້າໃຈ ໃຫ້ເຂົາໄດ້ເລີ່ມເກີດຄວາມເຫຼື້ອມໃສຫັ້ນນະ ໃນພິທີ. ເຂົ້າໃຈບໍ່? ແຕ່ຖ້າເຮົາບໍ່ເຂົ້າໃຈ ເຮົາກໍເອົາພິທີມາບັງເບິດເລີຍບາດນີ້ ເຮັດຫຍັງກໍບໍ່ໄດ້ ຄັນບໍ່ມີພິທີບາດ ເຫັນບໍ່? ຄືກັນກັບເຮົາກິນເຂົ້າ ເຮົາອາໄສເຫຍື່ອເນາະ ແມ່ນບໍ່? ອາໄສເຫຍື່ອ ອາຫານຫັ້ນແຫຼະ ມາເຮັດໃຫ້ມັນແຊບມັນນົວຫັ້ນແຫຼະ ມັນຈຶ່ງກິນເຂົ້າໄດ້ ແມ່ນບໍ່? ແຕ່ມັນຫິວຄັກໆ ມັນກໍບໍ່ສົນໃຈເລື່ອງເຫຍື່ອອີ່ຫຍັງ ແລ້ວມັນກິນຈັ່ງໃດກໍໄດ້ ເພື່ອຄວາມຢູ່ໄດ້ ເພື່ອຄວາມຢູ່ລອດ. ອັນນັ້ນໃຫ້ເຂົ້າໃຈ ພິທີຫັ້ນແປວ່າຖ້າຕຽມຄວາມພ້ອມ ຖ້າພ້ອມແລ້ວກໍບໍ່ຈຳເປັນໃນເລື່ອງພິທີ ເພາະມັນພ້ອມແລ້ວຫັ້ນເດ້. ຄືຢູ່ວັດພະອາຈານນີ້ ແທບຈະບໍ່ມີພິທີເລີຍ ເອົາແບບຫ້ຽນໆເລີຍ. ເຄີຍໄດ້ຍິນຜູ້ເຖົ້າໂບລານເພິ່ນວ່າບໍ່? ນຸ່ງຜ້າຫ້ຽນ ປົກລ່າມປາຍຕີນ ຊຸຍຊຳຊະ ລາກຂີ້ດິນຈຳກົ້ນ. ເອົາເວົ້າຄືຄົນບໍ່ເຕັມບາດ. ນຸ່ງຜ້າຫ້ຽນ ແຕ່ພັດປົກລ່າມປາຍຕີນ ຫ້ຽນຜີບ້າໂພດ ຊິໄປປົກລ່າມປາຍຕີນ. ແມ່ນແຕ່ວ່າ ຊຸຍຊຳຊະ ລາກຂີ້ດິນປະຈຳກົ້ນບາດ. ເອົາ ເວົ້າກັບກັນເລີຍ. ຄວາມໝາຍ ຄືເອົາໃຫ້ມັນຫ້ຽນໆ ພິທີລີຕອງຈົນແທບຈະບໍ່ມີເລີຍ ແຕ່ເນື້ອຫາສາລະມັນປົກຄຸມເບິດເລີຍ. ເຂົ້າໃຈບໍ່? ເຮົາຊິມຸ່ງຕົງເຂົ້າສູ່ເນື້ອຫາສາລະແກ່ນສານເລີຍ ບໍ່ຕ້ອງເອົາພິທີມາບົດບັງເລີຍຫັ້ນນະ ແກະອອກໃຫ້ລຽບ. ຄືເຮົາຊິກິນໝາກໄມ້ນີ້ນະ ແກະອອກເບິດນະ ຈະຊິເອົາເປືອກມັນຫຸ້ມໄວ້ ມັນກິນບໍ່ໄດ້. ເຂົ້າໃຈບໍ່? ນັ້ນແຫຼະ ຄືເອົາແບບຫ້ຽນໆ ແຕ່ປົກລ່າມປາຍຕີນ ເນື້ອຫາສາລະຄວບຄຸມເບິດ. ເພິ່ນຜູ້ຊຸຍຊຳຊະ ລາກຂີ້ດິນຈຳກົ້ນບາດນະ ພິທີມັນເກືອນຢູ່ ບໍ່ມີແກ່ນສານຫຍັງຫັ້ນນະ ເຂົາເຈົ້າບໍ່ເອົາ ຄືບຸອອກມາເລີຍ. ນີ້ອັນທີໜຶ່ງ ສາສະນະພິທີ. ອັນທີສອງ ສາສະນະບຸກຄົນ. ບຸກຄົນນີ້ສຳຄັນເດ້ ພວກເຮົາໄປຕິດຢູ່ໃນບຸກຄົນຫັ້ນນະ. ໂອ້ຍ ເຮົາຊິໄປຖິ້ມຮອຍຕາລາຮອຍປູ່ບໍ່ ເພິ່ນວ່າເດ້. ພໍ່ແມ່ພາຖືມາ ເພິ່ນວ່າ ປະເພນີຮີດຄອງ ເພິ່ນວ່າ ຮີດ 12 ຄອງ 14 ຈັກຮູ້ບໍ່ຮູ້ດອກ ເຂົາເວົ້າຫຼາຍໄປຊື່ໆ. ຮີດຈັກມັນແປວ່າອີ່ຫຍັງ ເຮົາກໍເວົ້າໄປຫັ້ນເດ້ ເຮົາບໍ່ເຂົ້າໃຈທີ່ຊັດເຈນຫັ້ນເດ້ ເຂົ້າໃຈບໍ່? ຫັ້ນແຫຼະ ພັດວ່າ ຄືພະອາຈານເວົ້າ ພັດຊິວ່າພະອາຈານມ້າງຮີດມ້າງຄອງຊະໄດ໋ ບາດນີ້ ຂ້ອຍຊິມ້າງມັນເບິດຫັ້ນແຫຼະ ໂຕໃດມັນບໍ່ເປັນຕາເອົາ. ໂຕໃດມັນບໍ່ເປັນຕາເອົາ ໄປຊິຖືມັນເຮັດອີ່ສັງ ແມ່ນຕາ ໂຕໃດມັນດີແລ້ວຈັ່ງຊິເອົາ ເຮົາຄັດເລືອກເອົາຫັ້ນນະ. ຮີດ ກໍມາຈາກຄຳວ່າຈາລີດ ຈາລິຕະ ຄືສືບໆກັນມາ. ຮີດບໍ່ແມ່ນພະພຸດທະເຈົ້າຕັ້ງຂຶ້ນເວີຍ ຄົນເຮົານີ້ເປັນຜູ້ຕັ້ງຂຶ້ນນະ. ຕັ້ງຂຶ້ນມັນກໍເໝາະສົມໃນຍຸກໃນສະໄໝຂອງເຂົາເຈົ້າ ຖືກກັບກາລະສະໄໝເຂົາເຈົ້າດ້ວຍ ມັນກໍເປັນປະໂຫຍດ. ແຕ່ວ່າມັນເບິດເຊັ່ນນັ້ນແຫຼະເດ້ບາດນີ້ ມັນຍຸກມັນສີວິໄລແລ້ວ ເຮົາວ່າຍັງມາຊິມາຮີດເກົ່າໆຢູ່ຊະບໍ? ມັນເລີຍແລ້ວ ເຮົາກໍບໍ່ເອົາ. ແຕ່ພໍ່ແຕ່ແມ່ເຮົາ ເຫັນບໍ່ ເພິ່ນໄຕ້ກະບອງ ຊຸມື້ນີ້ຄືບໍ່ໄຕ້ຊະ ມັນບໍ່ຜິດຮີດບໍ່? ແນ່ ມັນເບິດຍຸກກະບອງແລ້ວເດ້ຊັ້ນນະ. ເຂົາກໍໃຊ້ໄຟຟ້າ ແລະ ໃຊ້ໂຊລາເຊວ ໃຊ້ຫຍັງສະບາຍໄປເບິດ ແລະ ແສງສະຫວ່າງຫັ້ນນະ. ຍຸກແຕ່ກີ້ເຂົາເອົາຄວາຍໄຖນາເດ້ ເຈົ້າພັດຄືບໍ່ໄຖຄືເກົ່າ ຊິບໍ່ຜິດຮີດບໍ່ຊະ? ຍຸກແຕ່ກີ້ຂີ່ກວຽນ ບັດນີ້ຄືໄປຂີ່ວີໂກ້ ຈະບໍ່ຜິດຮີດບໍ່? ເຫັນບໍ່? ຍຸກແຕ່ກີ້ຫັ້ນ ຂຸດນ້ຳສ້າງຫັ້ນ ຢາກກິນນ້ຳກະເມບ ກິນນຳຮອຍງົວຮອຍຄວາຍແຕ່ກີ້. ຊຸມື້ນີ້ເດ້ຊະ ນ້ຳກະປ໋ອງ ສຽງກະປ໋ອງ ກິ່ນກະປ໋ອງ ລົດຊາດກະປ໋ອງ. ຍຸກໃໝ່ແລ້ວ ມັນເບິດແລ້ວ ຊຸມໝູ່ນັ້ນນະ ຍຸກ Impossible Age ແລ້ວ ຍຸກກົດປຸ່ມແລ້ວ ຫູກວ້າງຕາໄກແລ້ວ ຫູມັນກະກວ້າງ ຮາໂຫຼ ພັດວ່າ ໄດ້ຍິນຮອດຢູ່ອາເມລິກາພຸ້ນ. ເຮັດຫຍັງຢູ່? ເພິ່ນວ່າ ເປີດກ້ອງແດ່ ຕາກະໄກ ບັດຢາກເຫັນ ເພິ່ນວ່າ. ອ້າວ ຍັງບໍ່ເຖົ້າເນາະ ເພິ່ນວ່າ. ເຫັນບໍ່? ຫູກວ້າງຕາໄກ ໃຈບອດ ໃຈມັນບອດໄດ໋ດຽວນີ້ ຂີ້ຖີ່ ຫວງກັນໄດ໋ ຂີ້ດິນຂີ້ດອນ ທຸກສິ່ງທຸກຢ່າງບັດນີ້ ຫວງເບິດທຸກສິ່ງທຸກຢ່າງ ເຫັນບໍ່? ໃຈມັນແຄບ ຍາດກັນກິນ ຍາດຂີ້ດິນກັນຢູ່ ຍາດຄູ່ກັນພິດສະຫວາດ ຍາດອຳນາດສິດທິກັນເປັນໃຫຍ່ເປັນໂຕ ບຽດບຽນກັນ ຍ້ອນວ່າຈິດໃຈແຄບ ມັນຂາດສິນຂາດທຳ ເຂົ້າໃຈບໍ່? ຫູກວ້າງຕາໄກໃຈບອດ ນອນກອດກິເລດ ຜີເຜດມາເກີດເຕັມບ້ານເຕັມເມືອງບາດນີ້ ວ່າມັນໄດ້ລູກແກ້ວ ໄດ້ມາແລ້ວ ວ່າລຸກຫາກິນບາດນີ້ ມັນເປັນແນວໃດລະບາດນີ້? ທັງເບິດເພາະຄວາມຂາດສິນຂາດທຳ. ເບິ່ງດູມັນເປັນຈັ່ງໃດ? ບຸກຄົນ ສາສະໜາບຸກຄົນ ແລະ ບຸກຄົນນີ້ກະເປັນຜູ້ອອກໜ້ານຳພາທາງຫັ້ນນະ. ແມ່ນເຮົາຊິເຊື່ອໂດຍສຳເລັດຮູບເລີຍວ່າ ເພິ່ນພາເຮັດມາ ກະຊິບໍ່ປະເລີຍຫັ້ນນະ. ໂຕໃດມັນຍັງດີກະເຮັດຕໍ່ໄປ, ໂຕໃດມັນບໍ່ເປັນປະໂຫຍດຕໍ່ກາລະສະໄໝເຮົາ ແລ້ວເຮົາກໍປະຫັ້ນຕົວະ. ແລ້ວຊິເອົາໄວ້ເຮັດຫຍັງຫັ້ນນະ? ບໍ່ແມ່ນມັນຊິຜິດ. ເບິ່ງຕິ ເບິ່ງຮີດຊຸມເຈົ້າ ຍັງຄືກັບບ້ານຂ້ອຍບໍ່? ບາງບ່ອນຫັ້ນ ຄົນຕາຍຍາມວັນສິນບໍ່ໄດ້ເອົາລົງເດ້. ແມ່ນຢູ່ບໍ່? ບ້ານສີວິໄລເປັນຄືກັນບໍ່? ຮະ? ມັນເປັນຫຍັງແລ້ວເອົາລົງນະ? ຜິດຮີດ ຮີດຜີບ້າ. ຈິງໆແລ້ວຕາຍມື້ໃດເອົາໄປຖິ້ມຂ້າພ້ອມຍາມໃດກໍໄດ້ເບິດ ບໍ່ໄດ້ຜິດຫຍັງ. ມັນບໍ່ຂວາງຫຍັງດອກ ມັນຕາຍແລ້ວມັນຂວາງພວກຍັງຢູ່ນີ້ ມັນຂວາງ. ຕາຍແລ້ວມັນບໍ່ໄດ້ເປັນອີ່ສັງເດ້. ຖ້າເຮົາໂຍງເຖິງເຄົ້າໂຄງຂອງສາສະໜາຢູ່ປະເທດອິນເດຍ ໂອ້ຍ ມັນຊິໄປຄືເຮົາ ຍາຄູຮອດບໍ່ໄດ້ໄປສູດຊ້ຳ ຫາມໄປໂລດ ເຮົາກໍໄປເຜົາ. ເຫັນບໍ່? ແຕ່ພວກເຮົາບັດຍາກບາດນີ້ ຢາກໃຫ້ຍາຄູນະໄປໃຫ້ບຸນ ໃຫ້ຕາຍແຕ່ມັນຍັງເປັນ ຍັງບໍ່ເຂົ້າວັດພໍແຮງແລ້ວ ບັດຕາຍພັດຊິຢາກໄດ້ບຸນ ມັນຊິຮູ້ເລື່ອງນະ. ແຕ່ວ່າຈິງໆມັນເຂົ້າໃຈຜິດ. ໄອ້ຍາຄູໄປເທດຫັ້ນ ເຂົາເຈົ້າຍ້ອນຄືນຫຼັງ ສະໄໝທີ່ພະພຸດທະເຈົ້າເພິ່ນໄປໂຜດພຸດທະມານດາຫັ້ນ ຢູ່ເທວະໂລກ ຢູ່ສະຫວັນຊັ້ນດາວະດຶງ. ຫຼັງຈາກເພິ່ນສະຫວັນນະຄົດແລ້ວແມ່ ໂອ້ ເພິ່ນປະສູດແລ້ວໄດ້ 7 ວັນ ແລ້ວເພິ່ນສະຫວັນນະຄົດນະ. ແມ່ເພິ່ນເລີຍໄປເກີດເປັນເທວະບຸດຢູ່ດຸສິດ. ເພິ່ນເລີຍໄປເທດຢູ່ຊັ້ນສະຫວັນດາວະດຶງ. ເພິ່ນໄປເທດກໍເລື່ອງເຮົາເອົາມາສູດຄົນຕາຍນີ້ແລ້ວ ກຸສະລະທຳມະນີ້ແຫຼະ ເອົາມາສູດຫັ້ນນະ. ແລະ ມັນເຫຼົ່າເທບທັງຫຼາຍຫັ້ນມາຟັງ ວ່າກັນວ່າອະພິທຳ ອະພິແປວ່າຍິ່ງ ທຳອັນຍິ່ງຫັ້ນນະ. ແຕ່ຜູ້ໃດຟັງກໍໄດ້ບຸນຫຼາຍຈັ່ງຊີ້ນະ ເຂົ້າໃຈຫັ້ນນະ ເພາະວ່າມັນເປັນທຳຂັ້ນສູງຫັ້ນນະ. ແລ້ວຄົນທັງຫຼາຍກໍຫຼັງຈາກພໍ່ແມ່ເພິ່ນຕາຍ ແລ້ວກໍມົນພະມາເທດ ມາເທດອະພິທຳເຈັດຄຳພີຫັ້ນແຫຼະ. ແຕ່ເຮົາບໍ່ໄດ້ແປໃນຫັ້ນ ເຮົາເລີຍຄິດວ່າໃຫ້ບຸນຄົນຕາຍ. ແຕ່ຈິງໆບອກເພິ່ນຜູ້ຍັງເປັນໆນີ້ ຢ່າສູ່ປະໝາດເດີຫັ້ນນະ. ເພິ່ນບໍ່ຮູ້ເລື່ອງເດ້ ກິນເຫຼົ້າກຸບຢູ່ບາດນີ້ ກໍເລີຍເຮັດເປັນຮີດມາເລີຍ. ຖ້າຊິໂຜດແທ້ນະ ໂຜດຕອນລາວຍັງມີຊີວິດຢູ່ ດີກວ່າຕອນລາວຕາຍອີກ ເຂົ້າໃຈບໍ່? ມັນເປັນຈັ່ງຊັ້ນ ເຮົາກໍເລີຍຖືເປັນຮີດມາ ມັນກໍບໍ່ເປັນຫຍັງ ແຕ່ຖ້າເຂົ້າໃຈ ເຂົ້າໃຈບໍ່? ແຕ່ຖ້າເຂົ້າໃຈຜິດ ມັນກໍທຳຜິດຕິລະບາດ ເຫັນບໍ່? ມັນກໍມົ້ວໄປເບິດເລີຍບາດ ຕາຍກໍເລືອກມື້ເລືອກວັນເລີຍບາດ ວັນໄປຖິ້ມ. ວ່າກັນວ່າ ອັນພຸດຕົກບ້ານ ພະຫັດຕົກປ່າ ອັນໃດເພິ່ນໄລ່ຮີດຜີບ້າເພິ່ນຫັ້ນນະ. ຈິງໆພວກພາມເດ້ຫັ້ນນະ ພາມເຂົາໄລ່ຂອງເຂົາເສຍ ເສຍວັນພຸດນີ້ ມັນຍັງບໍ່ທັນເປັນຂອງໂຈນຂອງມານ. ພຸດຕົກບ້ານ ພະຫັດຕົກປ່າ ເສຍວັນພະຫັດນີ້ ໂອ້ຍ ເປັນຂອງໂຈນຂອງມານ ບໍ່ໄດ້ຄືນດອກ ເຂົາຄິດຈັ່ງຊີ້ນະ. ເພິ່ນພັດຊິມາສ່ຽງຊິເອົາຄົນໄປຖິ້ມ ຜີຕາຍ. ໂອ້ຍ ເອົາໄປຍາມໃດກໍຈູດຍາມນັ້ນໂລດແຫຼະ ຂອງມັນຕາຍພໍແຮງແລ້ວ ມັນຊິໄປເລືອກວັນອີ່ສັງ ເລືອກຄວາມພ້ອມ. ຄົນໂບລານຫັ້ນ ເປັນຫຍັງວັນສິນເພິ່ນຈັ່ງບໍ່ຢາກເອົາໄປປົງສົບ? ເພາະພະເພິ່ນຄາສັງຄະກຳເພິ່ນ ພະເພິ່ນໄປລົງອຸໂບສົດ ມັນເລີຍຊິຫາພະມາເທດນະຍາກ ເພິ່ນກໍເລີຍເອົາເລື່ອນໄປໃຫ້ວິນວັນສິນຊະ ເຂົ້າໃຈບໍ່? ບໍ່ກ່ຽວດອກ ວັນພຸດ ວັນຈັນ ວັນຄານ ຫຍັງກໍພວກເຮົາສົມມຸດກັນຂຶ້ນ ເຂົ້າໃຈບໍ່? ອັນນີ້ພວກເຮົາມັນບ້າກັນເບິດເລີຍ. ຄັນຊິວ່າໂງ່ບໍ່ ຄືຊິຄຽດ ເນາະ ສະຫຼາດໜ້ອຍຊະໄປ ເອົາໄວ້ນັ້ນນີ້ຊະ ຢ່າງໜ້ອຍກໍຍັງມີຄວາມສະຫຼາດຢູ່ ອາດຈະບໍ່ຄຽດດອກ. ຫາມື້ຫາວັນຊິເຮັດຫຍັງກໍຫາ ກໍຫາແນວມັນບໍ່ໄດ້ເລື່ອງຫັ້ນນະ. ບໍ່ແມ່ນບໍ່ໃຫ້ຫາເດີ ມື້ຫັ້ນເດີ ຫາຄວາມພ້ອມ ຫາມື້ຫັ້ນນະ. ຫຼາຍຄົນແລ້ວໄປຫາຂ້ອຍຫັ້ນ ຊິປຸກເຮືອນກໍໄປຫາຂ້ອຍ ປານວ່າເຮືອນຂ້ອຍ. ຫຼັງຈາກຊິຂຶ້ນເຮືອນກໍໄປຖາມ ໂອ້ ກ່ອນຊິໄປຫາຂ້ອຍກໍໄປຫາອັນສິລິວັດຊະກ່ອນເດ້ ຫາກວນວັດຊະກ່ອນ. ມື້ໃດດີເພິ່ນວ່າປຸກເຮືອນນີ້ ກວນວັດລາວກໍມີອັນມື້ຂອງລາວເນາະ ສັກກົກສັກກາກລາວແຫຼະ. ພະສຸກເຂົ້າ ພະເສົາແຊກ ຈຳແນກເຫດເກີດອາເພດ ເຄາະລຸ່ມພູມລາສີ ມື້ນີ້ວັນພູ ມື້ນີ້ວັນຈົມ ລາວກໍລາຍໝາກໄມ້ຂອງລາວແລ້ວ ລາວຊິກິນຂອງເພິ່ນ. ໂອ້ ແນ່ໃສ່ພຸ້ນເດີ ເພິ່ນວ່າ ເດືອນອອກໃໝ່ ປີນີ້ບໍ່ໄດ້ເດ້ ປີນີ້ເພິ່ນວ່າອີກເດ້ ໝົກເມັດໄວ້ປີມະໂລງ ປີນີ້ປຸກບໍ່ໄດ້ ເພິ່ນວ່າອີກເດ້. ກວນວັດຜີບາຈັ່ງໃດກໍໄດ້ ຕ້ອງປີໜ້າ ເພິ່ນວ່າຊັ້ນເດ້. ມັນໄປກ່ຽວຫຍັງກັບມະໂລງມະເສັງເພິ່ນບາດນີ້? ເພິ່ນສົມມຸດເອົາຕົວຫັ້ນ ປີຊຸມນັ້ນກໍໄດ້ ມື້ກໍສົມມຸດເອົາ ມັນບໍ່ໄດ້ມີດອກ ເຮົາໄປສົມມຸດເອົາແຕ່ລະຢ່າງຫັ້ນນະ ເຂົ້າໃຈບໍ່? ປີມະໂລງແລ້ວມັນເປັນຫຍັງ? ມັນຄະລຳ ເພິ່ນວ່າຊັ້ນເດ້. ຄະລຳມັນແປວ່າຫຍັງ? ມັນບໍ່ດີ ເພິ່ນວ່າ. ເອົ້າ ມັນເປັນຊິດີນຳມື້ຊະບໍ? ຄິດແມ ຄິດຄັກໆແມນີ້. ມື້ນີ້ນັ່ງຟັງເທດຢູ່ ເປັນມື້ດີຂອງເຮົາ ເວລາດີຂອງເຮົາ. ພວກໜຶ່ງກຳລັງຊິໄປລັກຫັ້ນ ມື້ດຽວກັນນີ້ນະ ມື້ໃດດີ? ຮະ? ນັ້ນ ເຫັນບໍ່? ເອົ້າ ຄັນວ່າປີມະໂລງມັນບໍ່ດີຫັ້ນ ຖາມວ່າປີມະໂລງມີຄົນເກີດບໍ່? ເກີດຄືກັນ. ໃຫ້ຫົວມັນເກີດເຮັດຫຍັງມັນບໍ່ດີ? ຫຍິບມັນໄວ້ໄປເກີດປີມະເສັງພຸ້ນຕິຊະ. ແມ່ນແຕ່ວ່າ ຖ້າຊິເອົາມັນຄັກໆຫັ້ນນະ ເອົາແຕ່ກ່ອນມັນເກີດພຸ້ນ ມັນຊິເກີດມາບໍ່ດີຫັ້ນ ເຂົ້າໃຈບໍ່? ຫ້າມນອນນຳກັນປີມະໂລງຫັ້ນ ມັນຊິເກີດລູກມາມັນຊິບໍ່ດີ. ເປັນຫຍັງຄືບໍ່ນອນນຳກັນເບິດປີ ໃນມື້ໃດກໍນຳເບິດເລີຍບາດນີ້? ແມ່ນແຕ່ວ່າ ເຮົາຄືຊິປຶກຕາຍແທ້ ແມ່ນແຕ່ວ່າ ໃຊ້ປັນຍານີ້ເປັນຫຍັງຫັ້ນນະ? ຢ່າໄປເຊື່ອເດີບາດນີ້ ເຊື່ອກວນວັດຫັ້ນ. ຄັນເຂົາເຈົ້າສອນຜິດກໍຢ່າໄປເຊື່ອ ສອນຖືກກໍເອົາ ເຂົ້າໃຈບໍ່? ເຊັດ ຊິຜິດໃຈກວນວັດປານຫຍັງບໍ່ຈັກ ຂ້ອຍເທດມື້ນີ້ເນາະ. ຜິດຕາຍກໍຜິດເດ້ ໃຜບອກພາເຂົາເຮັດຜິດເວີຍ. ຕ້ອງສະຫຼາດ ມັນບໍ່ເລືອກດອກ ເຂົ້າໃຈບໍ່? ອາໄສຄວາມພ້ອມເດີພວກເດີ. ສົມມຸດຊິປຸກເຮືອນ ຖາມເງິນໃນຖົງເຮົາຫັ້ນມີແລ້ວບໍ່? ຄັນບໍ່ມີແລ້ວບໍ່ດີຈັກມື້ ເຂົ້າໃຈບໍ່? ຊິໄປຕິດໜີ້ເຂົາ ໄປກູ້ເງິນກູ້ກໍເປັນເງິນກູ້ ພັດວ່າຊິບຫາຍເລີຍ ເປັນໜີ້ບາດນີ້ ເຂົ້າໃຈບໍ່? ຫັ້ນ ຕ້ອງອາໄສຄວາມພ້ອມວ່າ ຊິປຸກເຮືອນ ເງິນເຮົາພ້ອມ ອີ່ຫຍັງກໍບໍ່ເດືອດຮ້ອນ ຊ່າງພ້ອມເບິດ ຂີ້ດິນມີ ເຮັດໂລດ. ບັດນີ້ ບັດຊິຂຶ້ນເຮືອນໃນມື້ໃດດີ ມື້ມັນແລ້ວ. ຄັນຫົວຄັນໄດບໍ່ແລ້ວ ບໍ່ດີຈັກມື້ ຂຶ້ນມື້ໃດກໍຊິຕົກຕາຍຫັ້ນ ໄປປີນຂຶ້ນກົກເສົາຫັ້ນ ເຂົ້າໃຈບໍ່? ອັນນີ້ ໂອ້ຍ ຫາລີລາຄືຫຍັງນີ້ ລີລາຊິກິນຫົວກັນ ນັ້ນ ເຫັນບໍ່? ເພາະສະນັ້ນ ອັນນີ້ພິທີສາສະນະ ພິທີສາສະນະບຸກຄົນ ໃຫ້ເຂົ້າໃຈເດີ. ຢ່າສູ່ຄຽດເດ້ ຄັນຄຽດໄປຊິທຸກຕາຍ. ຂ້ອຍເຊື່ອແລ້ວ ອັນເວົ້າກັນ ຂ້ອຍບໍ່ໄດ້ເວົ້າໃຫ້ໃຜນີ້ ເວົ້າໃສ່ໄມຂ້ອຍນີ້ ຊື້ມາໃໝ່ໆນີ້ 40,000 ພຸ້ນ. ບໍ່ໄດ້ເວົ້າໃສ່ໃຜເດີ ເວົ້າໃສ່ໄມຂ້ອຍອີກ ຕູ້ກໍຕູ້ຂ້ອຍເອົາມາເອງ. ຖ້າເຮົາເຂົ້າໃຈ ແມ່ນເດີ ເພິ່ນເວົ້ານີ້ ເຮົາປ່ຽນເລີຍ ມັນຊິດີຫັ້ນນະ ມັນຊິພັດທະນາ ມັນຊິສີວິໄລຄືຊື່ ເຂົ້າໃຈບໍ່? ອັນນີ້ເຮັດພິທີແລ້ວບາດນີ້ ເອົາແຕ່ພິທີມາບັງຫັ້ນນະ ເອົາແຕ່ຊື່ມັນ ເລີຍບໍ່ເຂົ້າຫາ ເລີຍບໍ່ເຂົ້າເຖິງແກ່ນແທ້ ເນື້ອຫາສາລະອັນທີ່ແທ້ຈິງຫັ້ນນະ. ເຮົາໄດ້ແຕ່ພິທີ ຄັນຄິດວ່າຊິໃຫ້ມັນເປັນມົງຄຸນຫັ້ນແຫຼະ ສຸດທ້າຍມັນໄດ້ສະໜຽດ. ເບິ່ງແຕ່ພາມົງຄຸນຫັ້ນຕິ ຢູ່ບ້ານຂ້ອຍນະ ວ່າແມ່ນໝໍ້ຢາຊຸມ ມີອີ່ຫຍັງແດ່ໃນຫັ້ນ ຂ້ອຍຖາມບໍ່ຄ່ອງຈັກເທື່ອ. ມີອີ່ຫຍັງ? ມີໝາກສົ້ມປ່ອຍ ເອົາໃສ່ເຮັດຫຍັງນີ້ ໃຫ້ມັນປ່ອຍມັນວາງ ຄືຄວາມລາວຢູ່. ເອົາເຮັດຫຍັງ? ໃບຂາມກໍມີ ໃຫ້ຄົນເກັ່ງຄົນຂາມ ພັດວ່າຊິໄດ້ບາດນີ້. ເອົາອີ່ຫຍັງຂີ້ໝິ່ນຂຶ້ນ ໃຫ້ມັນຂຶ້ນ ອົກລົງໆ ພັດວ່າ. ເອົາ ໃຫ້ໃສ່ຫຍັງໃບຍໍ ໃຫ້ມັນຍໍ ພັດວ່າ. ໃຫ້ໄປຫຍັງໃບຄູນ ໃຫ້ມັນຄູນ ພັດວ່າ. ເອົາແຕ່ຊື່ມັນນະ ຊິໄປເກັບມາໃຫ້ມັນເມື່ອຍຕາຍອີ່ຫຍັງ ຄັນຢາກໄດ້ຊື່ມັນ ຂຽນເອົາໂລດ. ເຮືອນເສດຖີ ເຮືອນຫ້າງໆ ຫັ້ນກໍໄດ້ ລົດຫ້າງໆ ກໍລົດເສດຖີ ຫົວຫຍອງໆ ກໍເມຍເສດຖີ ວ່າຊີ້. ມັນກໍງ່າຍກວ່າໂຕເຂົາຊິໄປເອົາແຕ່ຊື່ມັນ ແມ່ນລະວະ? ເຮົາລະໄປຫາເອົາແຕ່ຊື່ມັນ. ເອົາມາປູກອ້ອມເຮືອນເລີຍພຸ້ນກໍໄດ້ ຕົ້ນຄູນຕົ້ນຍໍ ຊິເຮັດຍາກອີ່ຫຍັງຫັ້ນນະ. ໄປເອົາຕັ້ງແຕ່ຊື່ມັນ ເອົາໄປສູດ ສູດແລ້ວກໍຍັງບໍ່ແລ້ວໄດ໋ ບັດນີ້ໄປຫົດນ້ຳມົນອີກຊະໄດ໋ ບັດນີ້ ສີໆໂລດໄດ໋ ອັນຫົດຫັ້ນກໍໄດ້. ນ້ຳອັນນີ້ໄຫຼມາແຕ່ຫັ້ນແຕ່ນີ້ ເພິ່ນເວົ້າຄືໆດອກ ມັນຊິໄຫຼມາແຕ່ໃສ ເຈົ້າກໍຫິ້ວມາແຕ່ເຮືອນເຈົ້າຫັ້ນ. ແມ່ນແຕ່ວ່າຍາຄູກໍມາສູດແຈດແຈດ ສູດແລ້ວ ໄປເບິ່ງດູ ກູເບິ່ງຈະຄືກຸ້ງ ເພິ່ນວ່າ. ເອົາອີກແລ້ວ ໄປແລ້ວໄດ໋ບາດນີ້ ກູເບິ່ງກໍຄືນົກ ເພິ່ນວ່າ ເບິ່ງດູຫົວມັນ ເພິ່ນວ່າ. ຫົວມັນຊິຄືຫຍັງ ກະຢ່າຫົວມັນແຫຼະ ທຽນມັນຢອດລົງເນາະ. ລອຍຕາມັນກໍລອຍແນວຄືພຸ້ນລະເນາະ ແມ່ນແຕ່ວ່າ ຫັ້ນ ມັນບໍ່ໄດ້ມຸງຄຸນ ມັນໄດ້ສະໜຽດ ຈັ່ງໃດບາດນີ້ ຈັກໜ້ອຍກໍເບິດເງິນບາດນີ້ ແມ່ນແຕ່ວ່າ ໄປກັນແລ້ວບາດນີ້ ພະຊິຜິດໃຈແງກ ຊັ້ນວ່າຕາຍຄັກໆ ກູບາດນີ້ເບິດແນວກິນຄັກໆ ລຸຍຄັກໆ ຄາຖາອັນນີ້ ວ່າຊິຫົດນ້ຳກະສີໆ ນ້ຳອັນນີ້ ເພິ່ນວ່າແມ່ນແມ່ນ້ຳຄົງຄາ ເພິ່ນວ່າ. ມັນຊິຄົງຄາຢູ່ໃສ ມັນຢູ່ອິນເດຍພຸ້ນ ຄົງຄາກໍໄດ້ ໄຫຼມາຈາກປາກງົວອຸສຸພະລາດຕົວກ້າ ຈາກປາກມ້າອາສະໄນ ເພິ່ນວ່າ ບໍ່ໄດ້ບົກເປັນຫາດ ບໍ່ໄດ້ຂາດເປັນວັງ ສະເພາະກະລັງຍັງເຕັມຢູ່ຄືເກົ່າ ເພິ່ນວ່າ. ສີໆ ນ້ຳອັນນີ້ໄດ້ແມ່ນນ້ຳສັກສິດ ເພິ່ນວ່າ. ຫົດແມ່ຮ້າງໃຫ້ໄດ້ຜົວກໍແມ່ນນ້ຳອັນນີ້ ເພິ່ນວ່າ. ຫົດຄົນຕາບອດໃຫ້ຕາດີກໍແມ່ນນ້ຳອັນນີ້ ເພິ່ນວ່າ. ບັດເບິ່ງຜູ້ຫົດ ບັດຕາຫຼິວຂ້າງໜຶ່ງ ບັດລືມຫົດເຈົ້າຂອງ ບໍ່ຄືຈັ່ງໃດ ມັນກໍເປັນໄດ້ຊິ ໂອ້ຍ ວ່າ ມັນຄືຊິດີແທ້ນ້ຳອັນນີ້. ຂອງເວົ້າໃຫ້ມັນດີ ມັນກໍດີເນາະ. ຈິງໆ ແລ້ວມັນກໍນ້ຳອັນນີ້ທຳມະດາ. ນີ້ແຫຼະ ວິທີ ສາສະນະບຸກຄົນ ສາສະນະວັດຖຸ ວັດຖຸນີ້ກໍສຳຄັນຢູ່. ວັດວາອາຮາມ ຖ້າເຮົາບໍ່ສ້າງຖາວອນວັດຖຸ ມັນກະຢູ່ຍາກຄືກັນຫັ້ນນະ. ແຕ່ສ້າງໃຫ້ມັນພໍເໝາະພໍສົມ ຢ່າສ້າງເກີນຄວາມຈຳເປັນ. ສ້າງເກີນຄວາມຈຳເປັນ ມັນກະເດືອດຮ້ອນວຸ່ນວາຍບາດນີ້ ເລ່ຍໄລ່ກັນຫັ້ນນະ ມັນບໍ່ດີ. ຖ້າເຮົາເຂົ້າໃຈ ເຮົາສອນກັນ ໃຫ້ຄົນເຂົ້າເຖິງທຳມະຫັ້ນ ມັນບໍ່ຍາກດອກເລື່ອງການກໍ່ສ້າງຫັ້ນ. ພະເຈົ້າເພິ່ນເນັ້ນໃຫ້ສອນ ໃຫ້ເອົາທຳມະນະມາສອນ. ເຢ ເຕ ພິກຂະເວ ອະນຸກຳປະຍະທະເຢ ຈະ ໂສຕັບພັງ ມັນຍະຍຸງ ມິດຕະວາ ອາມັດຈະວາ ຍາຕິງວາ ສາລຸຫິຕະວາ ເຕ ພິກຂະເວ ຈິດຕະສຸ ໂສຕັບປະຕິ ຍັງ ເຂສຸ ສະມາທັດຖະຍຸ ເປຕະພາ ວິເນເສຕະ ປະຕິທາເປຕະພາ. ຊົນເຫຼົ່າໃດພໍຊິເວົ້າກັນຮູ້ເລື່ອງ ມິດຕະວາ ມິດກໍດີ ອາມັດຈະວາ ອາມາດກະດີ ຍາຕິງວາ ຍາດກະດີ ສາຍໂລຫິດຕະວາ ສາຍເລືອດກະດີ ພໍຊິເວົ້າກັນຮູ້ເລື່ອງ ໃຫ້ນຳເອົາຫຼັກທຳຄຳສອນສອນເຂົາເລີຍ. ເພິ່ນໃຫ້ສອນເດ້. ບໍ່ແມ່ນເບິ່ງຜູ້ໃດຄືພໍຊິມີເງິນແລ້ວໃຫ້ແຜ່ໂລດເດີ ບໍ່ໄດ້ວ່າແນວນັ້ນເດ້. ເຂົ້າໃຈບໍ່? ຂໍແອັບ ຂໍລາຍ ຂໍເບີໂລດເດີ ວ່າຈະໂທໄປແຜ່ ວ່າຊ່ອຍປູນແດ່ເດີໂຕນໜຶ່ງ ວ່າຈະຈິບຫາຍ. ຂໍເຂົາຫຼາຍ ເຂົາກໍຊິວຸ່ນວາຍຄືກັນເດ້ນີ້. ເຫັນພະກໍຊິປົບຄືກັນບາດນີ້. ພະຊຸມນີ້ຊິມາແຜ່ກູແລນໍ ປະຕິບັດເດີ. ຈັກໜ້ອຍໄປແຜ່ປາແດກ ເຂົາກໍຊິວ່າບໍ່ທັນເປັນ ເຂົາຈະແຜ່ດຸຫຼາຍຫັ້ນນະ. ເພາະສະນັ້ນບໍ່ຕ້ອງ ສອນເຂົາ ໃຫ້ເຂົາເຂົ້າໃຈ ຊີ້ເຫດຊີ້ຜົນ ເຮັດຈັ່ງຊີ້ເປັນບຸນ ເຮັດຈັ່ງຊີ້ເປັນບາບ ເຮັດຈັ່ງຊີ້ເກີດປະໂຫຍດ ເຂົາຊິທຳເອງເຂົາດອກ ເຂົ້າໃຈບໍ່? ຫັ້ນແຫຼະ ພະເຈົ້າເພິ່ນໃຫ້ໄປສອນ ບໍ່ໄດ້ໃຫ້ໄປເລ່ຍໄລ່ ໄປບັງຄັບ ໄປຂູ່ເຂັນເອົາຕົວນະ. ນີ້ຄືວັດຖຸ ກໍຄວນສ້າງຖາວອນວັດຖຸ ແຕ່ວ່າຢ່າສ້າງເກີນຄວາມຈຳເປັນ. ຕໍ່ມາກໍສາສະນະທຳ ທຳມະນີ້ແຫຼະເຮົາຂາດ ຄວາມຈິງ ສິ່ງທີ່ຕ້ອງປະພຶດປະຕິບັດ ຕ້ອງຂອບໃຈຫັ້ນນະ. ທຳມະຄືຫຍັງ? ທຳມະຄືໜ້າທີ່ ທຳມະຄືທຳມະຊາດ ປະຕິບັດທຳມະຄືປະຕິບັດໜ້າທີ່ໃຫ້ມັນຕົງຕໍ່ໜ້າທີ່ ໂດຍກົດຂອງທຳມະຊາດ ແລະ ກົດຂອງສັງຄົມ ໃນໂລກເຮົາຊິຢູ່ໂດຍສັນຕິສຸກ. ທີນີ້ ວົກເຂົ້າມາເຖິງມົງຄຸນ. ມົງຄຸນຄືຫຍັງ? ມົງຄຸນຄືຄວາມດີ, ສິລິຄືຄວາມງາມ, ຄວາມດີງາມຂອງຊີວິດ. ມົງຄຸນມີມົງຄຸນພາຍໃນ ແລະ ມົງຄຸນພາຍນອກ. ສ່ວນຫຼາຍເຮົາໄປຕິດຢູ່ໃນມົງຄຸນພາຍນອກ ຄືວັດຖຸມົງຄຸນ. ເບິ່ງແດ່ ພວກເຮົາຫາແນວມາຫ້ອຍມາແຂນໃນຄໍ ເຄື່ອງລາງຂອງຂັງ ເຫັນບໍ່? ເອົາມາແຂນໃສ່ເປັນພວງຢູ່ ບັດສຸດທ້າຍກໍຕາຍກັນກອງຢູ່. ຂະເໝນແຮງກໍຫຼາຍຕົວະ ແ ແມ່ນແຕ່ວ່າຂອງຂັງຂະເໝນ ສຸດທ້າຍຖືກ F-16 ເຂົາຖະຫຼົ່ມ ມັນຍັງບໍ່ບາດນີ້ ມັນບໍ່ເຫັນຢູ່ແຫຼະ ແມ່ນແຕ່ວ່າ ເຫັນນະ ຫັ້ນແຫຼະ ອັນນີ້ຄືມົງຄຸນພາຍນອກ ເຄື່ອງລາງຂອງຂັງ ເອົາມາຫ້ອຍມາແຂນນຳຄໍ ດີບໍ່ດີເອົາຮູບພະພຸ້ນແຫຼະມາແຂນໃນຄໍ ພະກະລອດຢູ່ດອກ ແຕ່ໂຍມຫາກບໍ່ລອດຫັ້ນຕິລະບັດ ຢູ່ໜ້າລົດເປັນພວງຢູ່ ສຸດທ້າຍລົດກະປີ້ນ ຍ້ອນວ່າເຊື່ອພະ ພະອັນນັ້ນເພິ່ນບໍ່ໄດ້ຮັກສາເຮົາເດ້ ພະອັນແຂນໃນຄໍຫັ້ນນະ ມີແມ່ອອກອັນໜຶ່ງ ລົດລາວປີ້ນ ແຕ່ສະໄໝຫຼວງປູ່ຄູນຍັງມີຊີວິດຢູ່ ໄປປະທ້ວງ ທ້ວງຫຼວງປູ່ຄູນວ່າ ທຳໄມຫຼວງປູ່ໄມ່ຄຸ້ມຄອງໜູ ເພິ່ນວ່າ ເອງເປັນອັນຫຍັງ ລາວວ່າ ລົດຄວ່ຳສາມຕະຫຼົບເລີຍ ລາວວ່າ ຫຼວງປູ່ກໍນັ່ງຍອງໆຢູ່ນັ້ນແຫຼະ ລາວລະຖາມຄືນ ແລ້ວເອງວິ່ງເທົ່າໃດ ລາວວ່າ 120 ກູໜີແຕ່ 80 ແລ້ວ ລາວວ່າ ຫຼວງປູ່ຄູນກໍບໍ່ຢູ່ເວີຍ ມັນແລ່ນໄວໂພດ ແມ່ນແຕ່ວ່າ ນັ້ນແຫຼະ ອັນນີ້ພາຍນອກດອກ ພຽງແຕ່ຖືໃຫ້ເປັນເຄື່ອງເຕືອນຈິດສະກິດໃຈ ທີ່ລະລຶກວ່າ ມີພະ ຢູ່ໃກ້ພະນະ ເຮົາຄວນຈະຄິດດີທຳດີຫັ້ນນະ ຈັ່ງຊີ້ແຫຼະ ມັນກໍຊິເປັນປະໂຫຍດຫັ້ນນະ. ຄິດວ່າພະຊິຮັກສາ ບະ ພະກໍບໍ່ຮັກສາຄົນຊົ່ວຄືກັນເດ້ ແມ່ນແຕ່ວ່າ ອັນນີ້ຊິໄປປຸ້ນເຂົາຢູ່ ກໍໄປບາພະເດ້ບາດນີ້ ບາທາດໂພນພຸ້ນວ່າ ຂໍໃຫ້ແຄ້ວຄາດປອດໄພ ເພິ່ນວ່າ ໂຍ ຊິໄປປຸ້ນຢູ່ ພະກໍຈັກຊິຮັກສາຈັ່ງໃດແຫຼະ ແມ່ນບໍ່? ໜັກໆເຂົ້າຢາກໄດ້ຜົວຄືນ ກໍໄປບາທາດໂພນບາດ ໂອ້ຍ ຈັກຊິເອົາຈັ່ງໃດແຫຼະບາດນີ້ ພະກໍໄດ້ຫັ້ນນະ ເຮັດເອົາ ເຮົາເລີຍໄປເອົາສິ່ງພາຍນອກຫັ້ນນະ ເອົາພິທີອັນນີ້ມາບົດບັງເບິດເລີຍ ເອົາວັດຖຸ ເອົາພິທີມາບົດບັງໄອ້ທຳ ກໍເລີຍໄດ້ຕັ້ງແຕ່ເປືອກນອກ ໄດ້ແຕ່ເປືອກມົງຄຸນ ໄດ້ແຕ່ຊື່ ແຕ່ວ່າເຂົ້າບໍ່ເຖິງ. ຈິງໆແທ້ມັນເປັນຄຳສອນມົງຄຸນຫັ້ນ ພະພຸດທະເຈົ້າເພິ່ນເທດໄວ້ຢູ່ໃນມົງຄຸນລະສູດ ໄອ້ຂຸດທະກະນິກາຍ ຂຸດທະກະປາຖະ ພະໄຕປິດົກເຫຼັ້ມທີ 25 ຂໍ້ທີ 5 ໜ້າທີ 3 ຢູ່ວັດເຊຕະວັນມະຫາວິຫານ ເພິ່ນສະແດງເລື່ອງມົງຄຸນລະສູດນີ້ ຈຳພັນສາຢູ່ຫັ້ນ 19 ພັນສາ ພະພຸດທະເຈົ້ານະ ເພິ່ນເທດເລື່ອງມົງຄຸນລະສູດ ຍາຄູກໍເອົາມາສູດ ແຕ່ເພິ່ນບໍ່ໄດ້ແປ ເຮົາກໍເອົາມາສູດມົງຄຸນຊື່ໆຫັ້ນເດ້ ເຂົ້າໃຈບໍ່? ຢູ່ກໍໄຕ້ທຽນ ເອົາຝ້າຍເນັງ ແລ້ວກໍນົບມື ຜູ້ຈູດທຽນກໍຈູດລົງຫັ້ນລົງນ້ຳຫັ້ນນະ ທັງເບິດນັ້ນເປັນຄຳສອນເດ້ຫັ້ນນະ ເຂົ້າໃຈບໍ່? ຄັນເຮົາມາແປອອກມາແລ້ວມາປະຕິບັດຕາມ ຊິເກີດປະໂຫຍດມາກກວ່າຫັ້ນອີກ. ຫຼາຍໆບົດເພິ່ນເອົາມາສູດລວບລວມໃສ່ກັນ ຕັ້ງແຕ່ພີ້ແຫຼະ ອີ່ຫຍັງຂຶ້ນຕົ້ນ ລາດສະໂຕວາເນາະ ເຄີຍໄດ້ຍິນ ຜູ້ໃດເຄີຍບວດຊິໄດ້ຍິນດອກ ລາດສະໂຕວາ ໂຈລັດໂຕວາ ມະນຸດສະໂຕວາ ອະມະນຸດສະໂຕວາ ອັກຂີໂຕວາ ອຸທະກະໂຕວາ ປິສະຈະໂຕວາ ຂານຸກະໂຕວາ ກັນດະກະໂຕວາ ຊິຂຶ້ນຕົ້ນຊີ້ ຄວາມໝາຍກໍຄື ລາດສະໂຕວາ ໄພອັນເກີດຈາກລາຊະໄພກໍດີ ເຫັນເດ ເປັນຫຍັງຈຶ່ງວ່າລາຊະໄພ? ເພາະແຕ່ກ່ອນນັ້ນ ບ້ານເມືອງເຮົາມີກະສັດປົກຄອງ ທຸກໆປະເທດແຕ່ກ່ອນມີກະສັດປົກຄອງເດ້ ຫັ້ນແຫຼະ ກໍເລີຍຫ້າມ ວ່າຜູ້ໃດເຮັດຜິດຕໍ່ກະສັດຂັດຕິຍະລາດນີ້ ຖືວ່າໂທດໜັກຊີ້ນະ ຂ້າຕັດຫົວເກົ້າຊົ່ວໂຄດຜູ້ນັ້ນນະ ຄືລາຊະໄພ ເຂົ້າໃຈບໍ່? ໂຈລັດໂຕວາ ໄພອັນເກີດຈາກໂຈນກໍດີ ເຫັນບໍ່? ໂຈນມັນໄປປຸ້ນໄປຈີ້ຫັ້ນເດ້ ເຂົ້າບໍ່? ເຂົາເອີ້ນບັກໂຈນ 500 ນະ ມັນບໍ່ຮອດ 500 ດອກໂຈນຫັ້ນ ໂຈນສີ່ໂຕໜຶ່ງມັນປຸ້ນຮ້ານທອງ ຄົນເດືອດຮ້ອນເປັນ 500 ພຸ້ນບາດນີ້ ເຫັນບໍ່? ຫັ້ນລະ ເຂົາເລີຍບັກໂຈນ 500 ເລີຍບາດນີ້ ເຫັນບໍ່? ໂຈລັດໂຕວາ ອັກຂີໂຕວາ ໄພອັນເກີດຈາກໄຟໄໝ້ຫັ້ນກໍດີນະເດ້ ໄຟໄໝ້ມັນເອົານ້ຳໃສ່ມັນກໍມອດເນາະ ແຕ່ໄຟອັນຢາເສບຕິດຫັ້ນເດ້ ບາດນີ້ ໄຟການພະນັນ ເຫັນບໍ່? ມັນປຸ້ນເຮົາຢູ່ຊຸມື້ນີ້ ມັນບໍ່ມອດໄດ໋ ມັນໄໝ້ຫົວຢູ່. ມື້ກ່ອນຫັ້ນກໍລົດປີ້ນ ເປັນຈັ່ງໃດລະ ມັນໄປຕີກັນມາຫັ້ນຕິ ບາດມັນເມົາໄປສາລະພັດເລີຍ. ນັ້ນແຫຼະໄພຢາເສບຕິດ. ອຸທະກະໂຕວາ ໄພອັນເກີດຈາກນ້ຳຖ້ວມ ນ້ຳເມົາຫັ້ນມັນກໍຖ້ວມຫົວອີກແລ້ວບາດນີ້. ນ້ຳອັນນັ້ນມັນກໍຖ້ວມແຕ່ຍາມຝົນ ຍາມແລ້ງມັນບໍ່ຖ້ວມດອກນ້ຳຊຸມນະ ແມ່ນແຕ່ວ່ານ້ຳເມົາມັນຖ້ວມຕະຫຼອດການເລີຍ. ກິນເຂົ້າໄປເມົາແລ້ວກໍຍ່າງຂາຕົບຕັກກະແຕນໄປແລ້ວ ອີມາແລແປແປດ ອີມາແລແຕແຕ ອີມາແລແຕແຖດ ເວົ້າໄປທົ່ວທີບທົ່ວແດນໄປບັດນີ້. ນ້ຳມັນຖ້ວມຫົວເພິ່ນບາດນີ້ ເຫັນບໍ່? ໄປກັນບັກຢ່າງໃຫຍ່ເລີຍ. ອັກຄີຕອນນະ ອຸທະກະຕອນນະ ນ້ຳຖ້ວມ ນ້ຳເຫຼົ້າ ນ້ຳເມົາຖ້ວມຫົວ. ແຕ່ພວກເຮົາກໍໄປຕິດ ຕິດສິ່ງພາຍນອກຊຸມໝູ່ນີ້ຫັ້ນນະ. ເພິ່ນສອນ ມັນເປັນຄຳສອນຕອນນະ. ອຸທະກະ ຕະວາຄານຸກະ ເປັນຄຳສອນທັງເບິດເລີຍ ທີ່ເພິ່ນເອົາມາສູດຫັ້ນນະ ເອົາມາສູດໃຫ້ເຮົາຟັງ ແຕ່ວ່າສູດມົງຄຸນຫັ້ນເດ້ ແຕ່ເພິ່ນບໍ່ໄດ້ແປເດ້. ໃນທີ່ສຸດກະ ຕົວມົງຄຸນແທ້ໆຫັ້ນ ມີ 38 ຫົວຂໍ້ 38 ຢ່າງ. ໃຜຊິຈຳກໍຈຳ ບໍ່ຈຳກໍແລ້ວແຕ່ ຂ້ອຍຊິເວົ້າຜ່ານໃຫ້ຟັງ ແປພ້ອມ ແປແບບບູຮານເພິ່ນແປ ຊິເຂົ້າໃຈງ່າຍອີກ. ທີແລກ ຂຶ້ນຕົ້ນ ອະເສວະນາຈະພາລະນັງ ປັນດິຕານັນຈະເສວະນາ ປູຊາຈະປູຊະນີຍານັງ. ຄັນແປເປັນພາສາບ້ານເຮົາກະ ອະເສວະນາຈະພາລະນັງ ການບໍ່ເຂົ້າຢູ່ໃກ້ເປັນໝູ່ຂອງຄົນພານ ທາດທີ່ແນວບໍ່ດີໃຫ້ຫຼີກໜີໄກເວັ້ນ. ປັນດິຕານັນຈະເສວະນານັນ ທາດທີ່ມີແຕ່ເຊື້ອປັນດິດໂຕ ຕອນນັກປາດຜູ້ສະຫຼາດຮອບຮູ້ ໃຫ້ເອົາເກື້ອກອມສະຫາຍ. ປູຊາຈະປູຊະນີຍານັງ ຄົນດີນັ້ນຄວນບູຊາແບບຢ່າງ ຍ່າງຕາມຫຼັງຜູ້ຈັ່ງຊັ້ນ ມີແຕ່ໄດ້ບໍ່ຫ່ອນເສຍ. ເອຕະມັງຄາລະມຸດຕະມັງ ອັນນີ້ແລ້ວຄືມົງຄົນອັນປະເສີດ ໃຫ້ເຈົ້າຈຳຈື່ໄວ້ ເມື່ອໜ້າຢ່າສູ່ລືມ. ສາມອັນໄດ້ເດ້ຫັ້ນນະ ໜຶ່ງ ບໍ່ຄົບຄົນພານ ສອງ ຄົບບັນດິດ ສາມ ບູຊາບຸກຄົນທີ່ຄວນບູຊາ ເປັນມົງຄຸນ ເຫັນບໍ່? ເຮັດໃຫ້ຊີວິດຂອງເຮົາຫັ້ນມັນດີຂຶ້ນ ມັນຈະເລີນ. ເຮົາກໍສອນກັນຢູ່ ສອນລູກສອນຫຼານຢູ່ ບໍ່ໃຫ້ໄປຄົບຄົນພານ ຄົນບໍ່ດີຫັ້ນເດ້ ໃຫ້ຫຼີກໜີໄກເວັ້ນ ເພິ່ນວ່າຫັ້ນເດ້. ຄົບລີງໃຫ້ຫ່າງສອກ ຄົບວອກໃຫ້ຫ່າງວາ ຄົບພາລາໃຫ້ຫ່າງໄກ ໝື່ນໂຍດແສນໂຍດ ເພິ່ນວ່າ ຜູ້ເຖົ້າບູຮານຫັ້ນນະ. ຫຼັງຈາກຫັ້ນ ຄົບຄົນດີມີສີແກ່ຕົວ ຄົບຄົນຊົ່ວພາຕົວໝົ່ນໝອງ ເພິ່ນກໍຍັງສອນກັນເດ້. ສາມອັນນີ້ຈຳໄວ້ໂລດ ຈະເລີນ. ຕໍ່ມາອີກ ປະຕິຮູບປະເທດສະວາໂສ ປຸເພຈະກະຕະປຸນຍະຕາ ຕັດສະມາປະນິທິຈະ. ປະຕິຮູບປະເທດສະວາໂສ ຢູ່ໃນເຂດປະເທດທີ່ສົມບູນ ທາງບຸກຄົນສິ່ງຂອງລ້ວນແຕ່ແນວດີພ້ອມ ບຸນຄວນສ້າງ ບາລະມີພ້ອມພຳ ທຳແຕ່ດີໃຈໃຈ ໃຜບໍ່ຍອງກະຊ່າງເຂົາ. ປຸເພກະຕະປຸນຍະຕາ ບຸນຄວນສ້າງ ບາລະມີພ້ອມພຳ ທຳແຕ່ດີໃຈໃຈ ໃຜບໍ່ຍອງກະຊ່າງເຂົາ. ອັດຕະສຳມາປະນິທິຈະ ຕັ້ງຕົນໄວ້ໝັ້ນທ່ຽງໃນຄວາມດີ ບໍ່ມີໃຈເອນອຽງ ຫວັ່ນໄຫວໄປທາງຮ້າຍ ຄົນຊິຕີທາງຄ້າຍ ທາງເມືອງກະບໍ່ງຽງ ມີແຕ່ຕັ້ງທ່ຽງໄວ້ ບໍ່ໄລ່ຖິ້ມສ່ວນດີ. ເຮັດດີແລ້ວໃຜຊິຫຍັນກະຕາມຊ່າງ ທຳດີແລ້ວຫຍັນຍໍກະຊ່າງເຂົາ. ຝັງຫຼັກໝັ້ນລົມຊິຕີ ສັກຮ້ອຍຫ້າໂທດສະເຫງີຍ ແຫງນໜ້າສ່ອງເບິ່ງລົມ ຟອງກະຟອງໄປຖອນ ຟອງຕີໄຕຕາຝັງ ຂ້ອຍຊິນັ່ງຢູ່ນີ້ແຫງນໜ້າສ່ອງເບິ່ງຟອງ. ອັນນີ້ກໍເປັນມົງຄຸນ ຢູ່ໃນເຂດປະເທດທີ່ສົມບູນ ປະຕິຮູບປະເທດ ຄືປະເທດທີ່ມີພຸດທະສາສະໜາ ປະເທດທີ່ໜ້າຢູ່. ເຈົ້າໄປຢູ່ທະແມອິດສະຣາເອວ ບາດໄປຢູ່ທະແມອັນຢູເຄຣນ ເຈົ້າກໍມ່ວນປານຫຍັງໂລດແລ້ວ ບາດນີ້ທີ່ຖືກລະເບີດນັ້ນ ມັນບໍ່ເປັນປະຕິຮູບປະເທດ ເຂົ້າໃຈບໍ່? ນີ້ປະເທດເຮົາເປັນປະຕິຮູບປະເທດ ປະເທດທີ່ໜ້າຢູ່ ປະເທດທີ່ຮົ່ມເຢັນ ທີ່ມີພຸດທະສາສະໜາ. ປຸເພກະຕະປຸນຍະຕາ ບຸນຄວນສ້າງ ບາລະມີພ້ອມພຳ ທຳແຕ່ດີໃຈໃຈ ໃຜບໍ່ຍອງກະຊ່າງເຂົາ. ຜູ້ໃດໄດ້ສັ່ງສົມບຸນໄວ້ໃນເມື່ອກ່ອນ ເປັນມົງຄຸນ. ແລະກະອັດຕະສຳມາປະນິທິຈະ ຕັ້ງຕົນໄວ້ໝັ້ນທ່ຽງໃນຄວາມດີ ບໍ່ມີໃຈເອນອຽງຫວັ່ນໄຫວໄປທາງຮ້າຍ ຄືຕັ້ງຕົນໄວ້ຊອບ. ພວກເຮົາສ່ວນຫຼາຍເຫັນຜິດເຂົ້າໃຈຜິດ ເວລາເຮົາຊິເຮັດແນວດີແນວພະເພິ່ນສອນ ພັດໝູ່ຊິບໍ່ເວົ້າບໍ ພັດວ່າເອົາ ຢ້ານໄທບ້ານເວົ້າ. ບ້ານອາດຕະມາກໍເປັນເດ້ ເຮັດຕ່າງໝູ່ ພັດວ່າ ໝູ່ຊິບໍ່ເວົ້າບໍ ພັດວ່າ ໂອ້ຍ ຂ້ອຍບໍ່ໄດ້ຢ້ານຫົວໃຜເວົ້າເດ້. ພໍ່ຂ້ອຍຕາຍ ຂ້ອຍບໍ່ໄດ້ມີພິທີລີຕອງໃດ. ພວກຂີ້ເມົາທັງຫຼາຍມັນກໍມາແລ້ວ ມັນຈະກິນເນາະ ເຮົາບໍ່ໄດ້ຊິຂ້າຄວາຍຍາຄູຮ້ອຍ ໄປຫາໝ່ອງໃໝ່ແລ້ວເດີ ວ່າບໍ່ໄດ້ຂ້າໄດ້ ພໍ່ຂ້ອຍຕາຍກໍທຸກພໍແຮງແລ້ວ ວ່າຊັ້ນເດ້. ຫາຍາຄູ ຂໍແດ່ນາເງິນ ອັນ ຊິໄປຊື້ເຫຼົ້າ. ເພິ່ນວ່າ ໂອ້ຍ ມຶງຫາບ ມຶງຊິໄດ້ກິນຂອງກູ ມຶງຊິໄປຊື້ເຫຼົ້າ ຊື້ເຫຼົ້າມາຫຍັງມາກິນນີ້ ງານສົບນີ້ຢ້ານມັນບໍ່ແຈ້ງ. ມັນຍັງຊິບໍ່ແຈ້ງ ມັນບໍ່ໄດ້ແຈ້ງນຳເຫຼົ້າ ມັນແຈ້ງນຳຕາເວັນຂຶ້ນພຸ້ນ ກໍເລີຍວ່າ ເຝົ້າສົບນີ້ ບໍ່ຕ້ອງເຝົ້າ ສົບພໍ່ກູມັນບໍ່ເສຍດອກ ກໍເລີຍວ່າ ມຶງເມືອໂລດ ມຶງຈັກເມືອ. ແມ່ນບໍ່? ບໍ່ເຫັນເສຍຈັກເທື່ອສົບ ແມ່ນແຕ່ວ່າ ມີຢູ່ບໍ່ ສົບບ້ານສີວິໄລເສຍຢູ່ບໍ່? ບໍ່ໄດ້ເສຍຈັກເທື່ອ ປະຫັ້ນກໍຢູ່ຫັ້ນ ເນົ່າຢູ່ຫັ້ນແຫຼະ ແມ່ນແຕ່ວ່າ ໂອ້ຍ ອັນນີ້ວ່າກິນເຫຼົ້າເຮໆກັນຢູ່. ໂອ້ ໄປກັນບັກໃຫຍ່ໆ ຢ້ານໝູ່ເວົ້າ ເພິ່ນວ່າ ບັດຮອດມື້ເກັບດູກໄດ້ບາດນີ້ ອາດຕະມາວ່າໃຜຊິເອົາກະດູກບາດນີ້ ຖາມພີ່ນ້ອງ ຫຼຽວເບິ່ງໜ້າກັນ ຄັນບໍ່ເອົາ ເຮົາເອົາຜູ້ດຽວ ເຮົາຊິຫຸບໃສ່ກວດໂຫຼ ຊິຝັງລົງຂີ້ດິນຫະ. ໝູ່ຜູ້ອ້າຍວ່າຢາກໄດ້ ເອົາ ຢາກໄດ້ກະໂຕກະເອົາ ພາຍກະດູກເມືອ ຍາດກະດູກກັນ ເອົາເມືອພຸ້ນ ເມືອຊິເຮັດທາດພຸ້ນ ເຂົາກິນງົວເພິ່ນໂຕໜຶ່ງກ່ອນຊິເຂົ້າບ້ານ ສົມບໍ່ບາດນີ້ ກໍເລີຍວ່າ ໂອ້ຍ ຂ້ອຍບໍ່ເອົາເດ້ກະດູກ ກະດູກພໍ່ກະດູກແມ່ຂ້ອຍກໍພໍແລ້ວ ແບກໜັກແລ້ວດຽວນີ້ນະ ໜັກກະດູກຢູ່ດຽວນີ້ນະ ໄດ້ເບິດແລ້ວ ທັງຊີວິດເລືອດເນື້ອ ພ້ອມພຳດວງຊີວາ ເຮົາໄດ້ມາທັງເບິດ ຈາກພໍ່ແມ່ທັງສອງພຸ້ນ ແມ່ນຊິດັບສັນມ້ຽນ ກະຍອມຕາຍຕ່າງລູກ ຂ້ອຍໄດ້ເບິດແລ້ວນີ້ ຂ້ອຍຊິເອົາກະດູກອັນນີ້ນີ້ ພາອີ່ແມ່ນີ້ເຮັດດີນີ້ນາ ຂ້ອຍພາເພິ່ນບວດຮອດຕະຫຼອດຊີວິດຂ້ອຍ ເພິ່ນກໍໄດ້ບຸນນຳຂ້ອຍນີ້ ບັດນີ້ພາກະດູກເພິ່ນໄປຫາກິນເຫຼົ້າກິນ ບໍ່ເປັນຕາສະແຕກຢູ່ຫັ້ນ ເອົາໄປຫຍັງກໍໄດ້ວ່າ ປາກົດວ່າເພິ່ນເອົາ ເອົາກໍເອົາເມືອ ອາດຕະມາກໍບໍ່ໄດ້ສົນ ຂ້ອຍພໍແລ້ວ. ຫັ້ນ ເຫັນບໍ່ ຂ້ອຍທັນສະໄໝເດ້ຂ້ອຍ ຄັນໃຜບໍ່ເອົາ ຂ້ອຍຊິຝັງລົງຂີ້ດິນຫັ້ນ ໃຫ້ມັນເປັນດິນເປັນດອນໄປຄືເກົ່າ. ຄັນຄິດຮອດເພິ່ນນະ ເຮັດດີຫັ້ນ ຄິດຮອດພໍ່ຄິດຮອດແມ່ນະ ເຮັດຄວາມດີຫັ້ນນະ ເຂົ້າໃຈບໍ່? ເປັນລູກທີ່ດີຂອງເພິ່ນ ຈະໄປຫາສະແຕກເຫຼົ້າແປດໆຢູ່ ຄິດຮອດຕາຍບໍ່ນະ ຊິບໍ່ພາເພິ່ນເມົາຊະບໍ່ບາດນີ້. ເຮີ້ຍ ອາດຕະມາວ່າ ໂອ້ ຄືຊິເວົ້າໜັກໄປ ຂໍອະໄພເດີ ເວົ້າແຮງແດ່ ມັນໃສ່ອາລົມແດ່ຈັກໜ້ອຍກັບພວກນີ້ເນາະ. ມັນຈັ່ງຊິໄດ້ສະເທືອນຮອດໃຈແດ່ ແມ່ນບໍ່ພໍ່ໃຫຍ່? ຮະ ກິນມັນເຮັດຫຍັງ? ອາດຕະມາດ່າແສບເລີຍ ດ່າພີ່ນ້ອງ ໄປກິນຫຍັງເຫຼົ້າໝາມັນຍັງບໍ່ກິນ. ອາດຕະມາເວົ້າໃຫ້ພີ່ນ້ອງເຂົາໄດ້ ບໍ່ໄດ້ເວົ້າໃຫ້ຊຸມເຈົ້າເດ້ ຈັກໜ້ອຍໄປຊິເຄືອງ. ໝາມັນຍັງບໍ່ກິນຢູ່ ຊິໂງ່ກວ່າມັນແທ້ ກໍເລີຍວ່າ ແມ່ນຕົວະ. ໃນທີ່ສຸດກໍເລີຍຈົບ ອາດຕະມາບໍ່ເອົາ ໃຜຢາກເວົ້າແຕ່ກໍເວົ້າ ບັດຮອດມື້ແຈກເຂົ້າ ເຂົາກໍແຈກ. ໂອ້ ງານສົບພໍ່ຂ້ອຍພະບັກຫຼາຍໆພຸ້ນ ເຂົາມາເຂົ້າກຳເວີຍ ຂ້ອຍຂົນເມືອເບິດເລີຍ ບຸນລາວຕົວະ. ບັດມື້ແຈກອີກ ພະມາເຂົ້າກຳອີກ ຫຸບເມືອອີກບາດ ເຕັມເຮືອນເລີຍບາດ. ບໍ່ໄດ້ຍາກ ບໍ່ໄດ້ມີກອງບອກກອງບຸນອີ່ຫຍັງຂ້ອຍ ມີແຕ່ເຮັດສັງຄະທານຖວາຍຫັ້ນ ອັນນັ້ນແຫຼະມັນເປັນບຸນ ເຂົ້າໃຈບໍ່? ຕັ້ງຕົນໄວ້ຊອບ ບໍ່ຕ້ອງສົນເດີພວກ ອັນນີ້ຢ້ານແຕ່ບໍ່ຄືໝູ່ ໝູ່ເຮັດຜິດກໍຍັງຢ້ານບໍ່ຄືໝູ່ ບໍ່ເອົາ ຂ້ອຍບໍ່ເອົານຳດ້ວຍ. ຕໍ່ມາອີກ ແມ່ນຫຍັງບາດນີ້? ປະຕິຮູປະເທໂສ ປຸເພກະຕະປຸດຕາ ອັດຕະສະມາປະນິທິຈະ. ຕໍ່ມາອີກ ພະຫຸສັດຈັນຈະ ສິບປັນຈະ ວິນະໂຍຈະ ສຸສິດໂຕ ສຸພາສິຕາຈະ ຍະວາຈາ. ພະຫຸສັດຈັນຈະນັ້ນໄດ້ຮຽນຮ່ຳມາຫຼາຍ ໄດ້ສະດັບຮັບຟັງໃສ່ໃຈຢູ່ເລື້ອຍໆ ສິບປັນຈະພ້ອມ ມີສິລະປະສາດ ມີວິຊາຊີບຄົບຖ້ວນ ຊຳນານພ້ອມສຸພາຍ. ພະຫຸສັດຈັນຈະ ສິບປັນຈະ ວິນະໂຍ ສຸສິດໂຕ ວິນະໂຍຈະ ສຸສິດໂຕນັ້ນ ເພິ່ນບອກວ່າວິໄນດີ ໄດ້ຝຶກຝົນອົບຮົມລະບຽບງາມມ່ວນພ້ອມ. ສຸພາສິຕາຈະ ຍະວາຈາ ຄວາມການເວົ້າໃນຕອນອັນລ້ຳຄ່າ ເປັນຂອງຝາກແຕ່ຮົ່ມຟ້າ ເອົາມາຕ້ອນຕອນສະເໜ່ ອັນນີ້ເປັນມົງຄຸນ ເປັນມົງຄຸນໃຫ້ພວກເຮົາສຶກສາຮ່ຳຮຽນມາຫຼາຍ ນີ້ເປັນມົງຄຸນ. ເຮົາຮູ້ທຸກເລື່ອງຫັ້ນນະ ເຮົາງວກໄປທາງໃດກໍມີຄວາມຮູ້ເຂົ້າໃຈເບິດຫັ້ນນະ ເປັນມົງຄຸນເດ້. ສຸພາສິຕາ ພະຫຸສັດຈັນຈະນັ້ນໄດ້ຮຽນຮ່ຳມາຫຼາຍ ໄດ້ສຶກສາອົບຮົມລະບຽບງາມມ່ວນພ້ອມ ສິບປັນຈະພ້ອມ ມີສິລະປະສາດ ມີວິຊາຊີບຄົບຖ້ວນ ຊຳນານພ້ອມສຸພາຍ. ການມີສິລະປະວິທະຍາເປັນມົງຄຸນເດ້. ຢູ່ວັດອາດຕະມາຫັ້ນ ບໍ່ໄດ້ຈ້າງຍາຄູ ບໍ່ໄດ້ຈ້າງຊ່າງໄດ້ເຮັດອັນນີ້. ຢູ່ບ້ານທຸມເຈົ້າເບິດຫຼາຍລ້ານໄດ໋ນີ້ຈ້າງເນາະ ແມ່ນບໍ່? ມັນຍັງບໍ່ງາມເທົ່າຂອງຂ້ອຍຊ້ຳ. ເບິ່ງນີ້ ຊ່າງເຂົາກໍເຮັດເອົາເງິນຊຸມເຈົ້າຫັ້ນແຫຼະພຸ້ນ ເອົາລີງເອົາລາຍໄປຕິດ ຈັ່ງນັ້ນຕົກໃສ່ຫົວແຕກຍ້ອນໄດ້ຫຼາຍຊຸມນັ້ນ ຕິດບໍ່ດີຫັ້ນ. ຈະໄປເບິ່ງວັດຂ້ອຍ ບໍ່ແມ່ນຂ້ອຍຂີ້ໂມ້ໃດ໋ ບໍ່ແມ່ນອວດດີ ມີດີໃຫ້ອວດກໍແລ້ວກັນ. ໄປເບິ່ງໂລດ ສາລາຂ້ອຍມີແຕ່ໃສ່ໄມ້ພຸ້ນ ຕິດ ຊ່າງຍາຄູນີ້ນະ ກາງຄືນເປັນກຳມະຖານ ກາງເວັນເປັນກຳມະກອນ. ຂີ້ຄ້ານແລ້ວໄປບວດ ໄປໂລດວັດຂ້ອຍ ຄັນສູເຈົ້າຊິຢູ່ໄດ້ ບັກຂີ້ຄ້ານນະ ໂຕເປັນຄົນຫັ້ນ ພຸງແກ້ວຍາວ ມຶງຢູ່ຍາກໂລດ. ຍາຄູນີ້ເປັນຊ່າງຫາ ນີ້ກະໂລນີ້ ປູເອງນີ້ ຍາຄູເພິ່ນປູ ເຮັດນັ້ນເຮັດນີ້ຫັ້ນນະ. ນັ້ນແຫຼະ ມີສິລະປະວິທະຍາ ລ້ຽງຊີວິດໄດ້ ເປັນມົງຄົນ. ສົມມຸດເຂົາສິກໄປ ເຂົາບໍ່ໝັ້ນບໍ່ຄົງຫັ້ນ ເຂົາກໍໄປເຮັດຫ້ອງນ້ຳຫ້ອງທ່າ ເຮັດເອງ ບໍ່ຕ້ອງຈ້າງຊ່າງ ເຂົ້າໃຈບໍ່? ມັນເປັນມົງຄົນໄດ໋. ຄັນຜູ້ຍິງກໍເຮັດອາຫານຫວານເຂົ້າ ເຮັດຫຍັງເປັນ ມັນເປັນມົງຄົນ ລ້ຽງຊີວິດໄດ້ຫັ້ນນະ. ຫັ້ນ ເຫັນບໍ່? ເພິ່ນເອີ້ນວ່າ ການມີສິລະປະວິທະຍາ ລ້ຽງຕົນໄດ້ ບໍ່ຕ້ອງໄປແຄໃຜເລີຍຫັ້ນນະ ເຮັດດ້ວຍສີມືຂອງເຮົາ. ນີ້ຍັງຊິເຮັດ ເຮັດໄປເລື້ອຍ ຊິສ້າງຊິມຜູ້ຕໍ່ໄປນະ. ນີ້ອາດຕະມາໄດ້ຫົວໜ້າຊ່າງໃຫຍ່ແລ້ວນີ້ນະ ເຂົ້າໃຈບໍ່? ຊ່າງບໍ່ໄດ້ກິນຂອງຂ້ອຍດອກ ຊ່າງພົມລະກໍແກັກນີ້ເຊີນ ບໍ່ໄດ້ກິນຂອງຂ້ອຍ ເຮັດແລ້ວມັນແຕກເຂີບເບິດແຫຼະ. ເບິ່ງໂລດສາລາຂ້ອຍ ມັນຊິເຫັນຮອຍແຕກແນວນີ້ ເພາະວິຊາການຂ້ອຍມັນເຖິງ ນັ້ນ ພວກເຈົ້າລະມີແຕ່ວິຊາເກີນ. ເອົາລະ ໄດ້ແລ້ວ ເພິ່ນວ່າ ມີແຕ່ໄດ້ແລ້ວ ທາງບັກໄດ້ແລ້ວ ມຶງແລ້ວຊາດ. ການມີລະບຽບວິໄນເປັນມົງຄົນ ມົງຄົນໄດ໋ພວກ ນີ້ມີລະບຽບວິໄນ. ເວລານີ້ ເວລາການຟັງທຳ ເພິ່ນນັ່ງສະຫງົບສະຫງຽມ ເຫັນແລ້ວມັນກໍໜ້າຊື່ນໃຈ. ຜູ້ບາງຄົນໄປໂຊເລກັນຫັ້ນ ບໍ່ໄດ້ເປັນຕາຊິແຕກໄດ໋ພວກນັ້ນ ບາບກິນຫົວພ້ອມອີກເດ້ຫັ້ນນະ. ເວລາເຮົາຊິຟັງເພິ່ນປະກວນຊັ້ນເດ້ ເກີດເພິ່ນມາພາຫັດໃໝ່ ເພິ່ນຊິຫູໜວກຕາບອດອີກຊັ້ນເດ້ ບາດນີ້ປຶກອີກບາດນີ້ ບໍ່ຮູ້ໂຮງຮຽນເລີຍເດ້ຫັ້ນ. ເຫັນບໍ່? ເພາະການຟັງທຳມັນຊິສະຫຼາດ ເຂົ້າໃຈບໍ່? ເຮົາໄດ້ຍິນໃນສິ່ງທີ່ບໍ່ເຄີຍໄດ້ຍິນໄດ້ຟັງເດ້. ສິ່ງຕໍ່ມາອີກ ສຸພາສິຕາ ຈາຍະວາຈາ ຄວາມການເວົ້າໃນທຳອັນລ້ຳຄ່າ ເປັນຂອງຝາກແຕ່ຮົ່ມຟ້າ ເອົາມາຕ້ອນຕອນສະເໜ່. ການເວົ້າຈາເປັນພາສິດ ເປັນມົງຄົນເດ້. ຄົນເຮົາເນາະ ພໍຖືກຂໍ້ຂໍກິນກໍບໍ່ຖີ່ເດ້ເນາະ ຖືກບັດຮ້າຍຂໍຊື້ກໍບໍ່ຂາຍ ແມ່ນຢູ່ບໍ່ພໍ່ໃຫຍ່? ຄັນເວົ້າຖືກຂໍ້ ເວົ້າເລື່ອງນີ້ກໍຄິດເຫັນອີຕາອັນໜຶ່ງ. ເອົ້າ ຂໍໂທດເດີ ເທື່ອມັນຕຳຄົນນັ່ງຢູ່ທາງໜ້າ. ອີຕາອັນນັ້ນ ລາວຫົວລ້ານລ້ານ ເອົ້າ ຜົມລາວໜ້ອຍຫັ້ນນາ ລາວມັກຍ້ອງເດ້ ຕາຫົວລ້ານຫັ້ນນະ. ມີລູກສາວງາມໆ ພະລ້ຽງງົວກຽນໄວ້ຄູ່ໜຶ່ງ ບາດນີ້ ລາວກໍຢາກຂາຍງົວ ລາວຈູງໄປຈູງມາຢູ່ ຢາກຂາຍຢູ່ ຫາກບໍ່ມີຜູ້ຊື້ຫັ້ນນະ. ມີຜູ້ຊື້ຢູ່ ຫາກເວົ້າບໍ່ມ່ວນ. ມາພັດວ່າ ເຖົ້າຫົວລ້ານ ຂາຍບໍ່ງົວ? ບໍ່ ລາວວ່າ. ລາວບໍ່ພິຈາລະນາເລີຍ ມາເວົ້າຫົວລ້ານກ່ອນນີ້ນະ ມັນຄຽດເດ້. ໃຜກໍ ເຖົ້າຫົວລ້ານ ຂາຍບໍ່ງົວ? ບໍ່ ລາວວ່າ. ມີໝໍໜຶ່ງ ພັດໝໍຊຽງສິກໃໝ່ ຊຽງແກ້ວດອກ ຊື່ເພິ່ນກໍ ເອົ້າ ບໍ່ແມ່ນແກ້ວນີ້ເດີ ລາວພັດສະຫຼາດເລີຍ. ລາວກໍໄປແລ້ວ ໄປແລ້ວກໍຖາມໂລດ ພໍ່ຜົມດົກປົກໄຫຼ. ຫື ຜົມດົກປົກໄຫຼ ຫົວລະນະ ວ່າພໍ່ຜົມດົກປົກໄຫຼ ພໍ່ຜົມດົກປົກໄຫຼ ໜ້າໄລ່ຖະເຫຼີມທອງ ງົວທັງສອງນີ້ ອີ່ພໍ່ຊິຂາຍເທົ່າໃດ ວ່າຊັ້ນ. ໂອ້ຍ ໄດ້ຍິນຄຳນີ້ມັນຊື່ນເຂົ້າໄປຮອດໃຈພຸ້ນນະ. ລູກເອີຍລູກກູ ເພິ່ນວ່າ ລູກນັ້ນເວົ້າຖືກຫູ ງົວທັງຄູ່ ພໍ່ຍົກໃຫ້ຟຣີໆ ເອົາໄປເລີຍບັກຫຼາ ເອົາໄປລ້ຽງຊະ ພໍ່ຂີ້ຄ້ານລ້ຽງແລ້ວວ່າ. ໄດ້ງົວແລ້ວບາດ ຕີແລ່ນໂລດແລ້ວ ລາວກໍໄດ້ ໄປພັດໄປພໍ້ລູກສາວກຳລັງຕັກນ້ຳຢູ່ສາງທົ່ງບາດນີ້. ເອົ້າ ອ້າຍນີ້ເຈົ້າລັກງົວພໍ່ຂ້ອຍບໍ? ບໍ່ ອີຕາເຖົ້າຫົວລ້ານຜີບ້າມັກຍ້ອງເອົາໃຫ້ ວ່າຊັ້ນ. ແລ່ນມາຟ້ອງພໍ່ ພໍ່ກໍຢາກຮ້າຍເວີຍ ຖືໄມ້ແສ້ ໄມ້ປະຕັກຫັ້ນນະ ແຫຼມໆ ຊິແທງດາກຫົວເດ້ ແລ່ນນຳຫຼັງເລີຍ ຫົວເຫຼື້ອມແມບໆໄປເວີຍ. ມາຫຍັງບາດ ຖືໄມ້ແສ້ມາພ້ອມບາດ. ລາວກໍເລີຍ ໂອ້ ກູຊິເວົ້າຈັ່ງໃດນໍ ມັນຄິດຫາວິທີຕັ້ງເກມລັບເນາະ. ລາວຊິລຸກ ຫຼື ຕັ້ງເກມລັບໄດ້ບາດ. ລາວວ່າ ໄອ້ພໍ່ຜົມດົກ ໄອ້ພໍ່ຜົມດົກປົກຫຼັງເນາະ ພໍ່ຜົມດົກປົກໄຫຼ່ແຫຼະເນາະ. ບາດນີ້ພໍ່ຜົມດົກປົກຫຼັງ ລາວວ່າ ເດີນທຸລີທຸລັງ ຖືໄມ້ປະຕັກ ຊິໄປໃສໜໍ ວ່າຊັ້ນ. ເຮີ ບາດຈາກປົກໄຫຼ່ມາປົກຫຼັງພຸ້ນບາດ ຜົມລາວ. ໂອ້ຍ ລູກເອີຍ ລູກລັກ ເພິ່ນວ່າ ເພິ່ນໄດ້ຜົມປົກຫຼັງເດ້ ເພິ່ນດີໃຈ. ລູກເອີຍ ລູກລັກ ພໍ່ນີ້ວ່າລູກ ພໍ່ນີ້ເຫັນວ່າລູກບໍ່ມີປະຕັກ ກໍເລີຍເອົາປະຕັກມາໃຫ້ໄວ້ຕີງົວ ວ່າຊັ້ນເດ້. ເຮີ ບາດໄດ້ປະຕັກພ້ອມ ພໍ່ກັບມາອີກບາດ. ກັບມາ ລູກສາວວ່າ ເອົ້າ ຢູ່ໃສລະງົວ? ມັນບໍ່ໄດ້ເວົ້າຄືມຶງເດ້ອີນາງ ເພິ່ນວ່າ. ບ້າ ໄປໆ ກັບເຮົານີ້ ຂ້ອຍໄດ້ຍິນກັບຫູຂ້ອຍນີ້ ລາວເວົ້າໃຫ້ເຈົ້າວ່າຕາຜີບ້າຫົວລ້ານມັກຍ້ອງ ວ່າຊັ້ນເດ້. ຫົວຈູງແຂນລູກສາວແລ່ນເລີຍ ບາດແລ່ນນຳຫຼັງມັນ ຢ້ານບໍ່ທັນ. ເສັດ ບາດເອົາລູກສາວມາພ້ອມ ບາດນີ້ສັກຂີພິຍານມານຳ ບາດກູຊິເຮັດຈັ່ງໃດນໍ ວ່າຊັ້ນ. ລາວກໍພໍຜົມດົກປົກເກົ້າ ບາດນີ້ໄດ້ ບາດນີ້ປົກເກົ້າເລີຍ ບາດນີ້ມັນບໍ່ມີເລີຍໝ່ອງລ້ານ ບາດປົກເກົ້າໄວ້ແຫຼະ. ຈູງແຂນລູກສາວຟ້າວໆ ຊິໄປໃສໜໍ ວ່າຊັ້ນເດ້. ໂອ້ຍ ລູກເອີຍ ລູກແກ້ວ ເພິ່ນວ່າ ອີ່ພໍ່ນີ້ມັນແກ່ແລ້ວ ກໍເລີຍເອົາລູກສາວມາໃຫ້ ເອົາໄປເປັນເມຍຊະ. ໄດ້ທັງງົວບາດ ໄດ້ທັງເມຍພ້ອມບາດ ເປັນຈັ່ງໃດຫັ້ນນະ? ນັ້ນແຫຼະ ເວົ້າຖືກຂໍ້ ຂໍກິນກໍບໍ່ຖີ່ ຖືກບາດຮ້າຍ ຂໍຊື້ກໍບໍ່ຂາຍ ແມ່ນແຕ່ວ່າ ຫັ້ນ ເວົ້າຈາເປັນພາສິດ ເປັນມົງຄຸນເດ້ ຍັງຊີວິດຢູ່ໄດ້. ເວົ້າໃຫ້ຄົນຮັກກັນກໍໄດ້ຕົວະ ຊິຍາກອີ່ຫຍັງນີ້? ຍົວະໃຫ້ເຂົາຮັກກັນກໍໄດ້ເດ້ນີ້. ເຮົາກໍໄປເວົ້າກັບຜູ້ນັ້ນວ່າຜູ້ນີ້ດີຕໍ່ເຈົ້າ ໄປເວົ້າກັບຜູ້ນັ້ນຄືນມາອີກວ່າຜູ້ນັ້ນກໍດີຕໍ່ເຈົ້າ ຍ້ອງເຈົ້າ ມັກເຈົ້າ ຫວາຍ ມັນກໍຢູ່ໃສໂລດແຫຼະ ບັດຮັກກັນໂລດເດ້. ຍົວະໃຫ້ຜິດກັນກໍໄດ້ ຍົວະ ຍົວະນ້ອຍ ຍົວະໃຫຍ່ ພໍຜິດກັນກໍໄດ້ເດ້ ບໍ່ໄດ້ຍາກເດ້ ຍົວະໃຫ້ຖືກກັນກໍໄດ້ນະ. ຕໍ່ມາອີກ ມາຕາປິຕຸອຸປະທະນັງ ບໍລະບັດລ້ຽງພໍ່ແມ່ຂອງເຮົາ ຢ່າໄດ້ທຳແນວຂວາງໃຫ້ເພິ່ນເຄືອງຄຳຮ້ອນ ຢ່າໄດ້ວ່າຈາຕ້ານໃຫ້ສອງເຄືອລຳຕະຫຼັງບາບຕໍ່ຟ້າ ເວັນນັ້ນຖອຍແຜ່ນດິນ. ລ້ຽງພໍ່ລ້ຽງແມ່ເປັນມົງຄຸນ. ສ່ວນຫຼາຍເຮົາຫັ້ນ ມັນບໍ່ລ້ຽງເດ້ ລ້ຽງທາງກາຍ ລ້ຽງທາງໃຈເດ້. ລ້ຽງກາຍນີ້ກໍຍັງຍາກແລ້ວ ພວກແຕ່ເຮົາຫັ້ນນະ ລ້ຽງໃຈແຮ່ງກະຍາກ ເພາະຜູ້ເຖົ້ານີ້ເອົາໃຈຍາກເຕີບຢູ່ເດ້ ຖ້າເຮົາບໍ່ເຂົ້າໃຈຫຼັກການ. ຫຼົງໆລືມໆເດ້ຜູ້ເຖົ້າຫັ້ນນະ. ຄັນເຮັດຕາມເພິ່ນ ເພິ່ນຊິຖືກໃຈຜູ້ເຖົ້າຫັ້ນນະ. ອີ່ຫຍັງກໍຊ່າງຍອມເພິ່ນແຕ່ກ່ອນຫັ້ນນະ ເພິ່ນຊິຖືກໃຈເພິ່ນ ແພງເດ້. ແຕ່ສ່ວນມາກຜູ້ເຖົ້ານີ້ແພງຄົນບໍ່ເປັນຕາສະແຕັກປານໃດເດ້. ຜູ້ເຖົ້າສັງເກດເບິ່ງແມ ຜູ້ໃດດີໆນັ້ນບໍ່ ເພິ່ນໄປແພງຜູ້ຄົນທີ່ມັນຢາກດ້ອຍໆກວ່າໝູ່ຜູ້ໃດ ເພິ່ນເປັນຫ່ວງຫັ້ນແຫຼະຜູ້ເຖົ້າ. ອັນນັ້ນລ້ຽງກາຍມັນບໍ່ຍາກດອກ ລ້ຽງໃຈຍາກ. ສ່ວນຫຼາຍຄົນຊຸມື້ນີ້ບໍ່ຄ່ອຍລ້ຽງພໍ່ລ້ຽງແມ່ ແຕ່ວ່າຍາດມູນຍາດມັງກັນ ພໍ່ແມ່ບໍ່ທັນຕາຍຍາດກັນກ່ອນແລ້ວໄດ໋ບັດ. ພັດຄືບໍ່ຍາດແມ່ໄປລ້ຽງແດ່ບໍ່? ເອີ ມີ ມຶງຈະເອົາໄປຢູ່ນຳມຶງດົນຫຼາຍອີກ ກູກໍຈະໄດ້ບຸນຄືກັນ. ບໍ່ ມີແຕ່ເອົາໄປໂລດ ເພິ່ນວ່າ ພໍ່ກັບແມ່ຫັ້ນ. ບັດມູນມັງພັດຍາດກັນ ໂອ້ຍ ນັ້ນແຫຼະ ພວກເຮົາມັນຈັ່ງບໍ່ຈະເລີນ. ວ່າລູກເຮົາຫັ້ນແຫຼະ ມັນຊິບໍ່ດີອີກບາດ. ເກີດຈາກເຮົາຫັ້ນ ເຂົ້າໃຈບໍ່? ດັ່ງນັ້ນລ້ຽງເດີ ພວກມີໂອກາດ ຜູ້ໃດຍັງມີພໍ່ມີແມ່ຫັ້ນນະ ລ້ຽງ ລ້ຽງຈິດລ້ຽງໃຈເພິ່ນ ລ້ຽງທັງກາຍ ລ້ຽງທັງໃຈເພິ່ນ ໄຂ້ເພິ່ນປ່ວຍ ເອົາເພິ່ນໄປປິ່ນໄປປົວ ເພິ່ນຢາກກິນຫຍັງ ຫາມາໃຫ້ເພິ່ນກິນແນວມັນແຊບໆ. ເພິ່ນລ້ຽງເຮົາເດ້ ຕັ້ງແຕ່ນ້ອຍ ຕີນຕໍ່ຝາຫອຍ ຕັ້ງແຕ່ນ້ອຍຈົນໃຫຍ່ ກິນບໍ່ເປັນກະປ້ອນ ນອນບໍ່ເປັນກະກ່ອມ. ເຄີຍໄດ້ຍິນບໍ່? ຈື່ຢູ່ບໍ່ເພິ່ນກ່ອມ? ແມ່ໃຫຍ່ ເພິ່ນກ່ອມແຕ່ຄາວຍັງນ້ອຍຫັ້ນນາ ນອນສະຫຼະຫຼັບຕາ ແມ່ຊິກ່ອມຫັ້ນເດ້ ກຳແພງແມ່ເດ້ເອີຍ ກຳແພງພໍ່ເດ້ເອີຍ ແມ່ໄປໄຮ່ຊິເອົາໄຂ່ມາຫາ ພໍ່ໄປນາຊິເອົາປາມາຕ້ອນ ແມ່ລ້ຽງມອນເຂົ້າປ່າສວນມອນ ເດິກອອນຊອນມັນລຸກມັນຕື່ນ ລູກນ້ອຍໄຫ້ງົມໃຕ້ກະປອງ ສຽງຕ້ອມໆຂີ້ຍ່ຽວໃສ່ແມ່ ລ້ຽງລູກນ້ອຍແມ່ນມັນຍາກມັນຊາ ພໍ່ຢາກປາລູກຜົວໄປບວດ ສ້າງຜະໜວດໃນສາສະໜາ ຄັນເປັນຍິງໃຫ້ເຈົ້າໄປໄຫວ້ ຄັນເປັນຊາຍໃຫ້ເຈົ້າໄປບວດ ໃຫ້ຍິ່ງຍວດໃນສິນໃນທຳ ພໍ່ຈັບນຳຄຸນພໍ່ຄຸນແມ່ ພໍ່ໄດ້ແກ່ດຶງຂຶ້ນສະຫວັນ ໂອນສະໂລ ອີໜູຕົກຕ່ຳ ອີລຳກິນແກງ ອີແພງແກ້ວໝາກ ກ່ຽວໝາກແລ້ວໄປຫາງົວຫາຄວາຍ ຄວາຍບໍ່ເຫັນອີພໍ່ຊິດ່າ ເຕັ້ນເຂົ້າປ່າເຫັນນົກແຕນແວ່ນ ແຕນແວ່ນເອີຍ ໄດ້ເຫັນຄວາຍກູບໍ່ ເຫັນຫັ້ນແລ້ວຈັກວ່າໂຕໃດ ອີຕູ້ນອນຊ້ຳ ບັກດຳນອນບວກ ພະວະ ກ່ອມລູກ ແມ່ໄປໄຮ່ ຊິຂີ້ກຽນເຂົ້າມ້າ ພໍ່ໄປນາ ຊິຂີ້ຄວາຍເຂົ້າຕູ້ ເຈົ້າຜູ້ຮູ້ ຫຼັບແລ້ວຢ່າຕີງ. ໂອ້ຍ ເພິ່ນກ່ອມ ກິນບໍ່ເປັນກະປ້ອນ ຫຍ້ຳເຂົ້າປ້ອນພຸ້ນນະ. ເບິ່ງດູ ເອົາອົກເອົາໃຈຕັ້ງແຕ່ນ້ອຍໆພຸ້ນ. ຊຸມື້ນີ້ຊິກ່ອມຄືເກົ່າບໍ່ບຸ ຊຸມື້ນີ້ ມຶງຄືນອນຍາກຕາຍ ມຶງເສຍຕີນຈົກຕັບມັນອອກ ແມ່ນບໍ່? ຮະ? ແມ່ໄປໄຮ່ຊິຂີ້ກຽນເຂົ້າມ້າ ຊຸມື້ນີ້ບໍ່ໄດ້ ແມ່ໄປໄຮ່ຊິຂີ່ອີແຕນເຂົ້າມ້າ ເພິ່ນວ່າ ກ່ອມສະໄໝໃໝ່. ພໍ່ໄປນາຊິຂີ່ມໍເຕີໄຊກິກໄອ ເພິ່ນ ອາທິດໜ້າອີແມ່ຊິໄປຊື້ຫວຍ ຄັນບໍ່ລວຍອີພໍ່ຊິຄ້າຢາບ້າ. ຈິບຫາຍ ບ້ານຳກັນທັງລູກທັງພໍ່ເລີຍບັດ ກ່ອມຍຸກໃໝ່ ບ້ານແຕກສະແຫຼກຂາດເລີຍ. ເອົາອົກເອົາໃຈຕັ້ງແຕ່ນ້ອຍ. ຄິດເບິ່ງດູ ຢູ່ໃນທ້ອງເພິ່ນຈັກເດືອນ? ຫື? ບໍ່ ຢູ່ໃນທ້ອງແມ່ຈັກເດືອນບໍ່ອອກ? 9 ເດືອນ 10 ເດືອນບໍ່? ເສຍຄ່າເຊົ່າຢູ່ບໍ່? ເຫີ ຢູ່ຟຣີກິນຟຣີໄດ້ຫັ້ນນະ ແມ່ນແຕ່ວ່າ ເຫັນບໍ່? ບັດຊິອອກລູກມາແລ້ວ ອອກບັກເຄິ່ງຄຸພຸ້ນບາດນີ້ ຊິເອົາແມ່ຫຼືເອົາລູກ ພັດວ່າ ຊິເອົາແມ່ຫຼືເອົາລູກເດ້ ເຂົາຖາມຫັ້ນນະ. ຄັນເອົາລູກສະແດງວ່າແມ່ຕາຍ ຖ້າເອົາແມ່ລູກຍັງ ໂອ້ ລູກຕາຍ. ເອົາແມ່ລູກຕາຍ ເອົາລູກແມ່ຕາຍ ເບິ່ງດູ ເອົາຊີວິດພຸ້ນເປັນເດີມພັນ. ຈັກມັນຊິດີຫຼືບໍ່ດີແລ້ວ ຢູ່ໃນທ້ອງຫັ້ນ ວິນຍານນ້ອຍໆຫັ້ນ ແຕ່ແມ່ເພິ່ນກະຮັກ ແບ່ງຄວາມຮັກມາໃຫ້ລູກ. ແມ່ໃຈສອງເລີຍ. ຈັ່ງໃດແຕ່ວ່າໃຈສອງ ປົກກະຕິຮັກພໍ່ຄົນດຽວຫັ້ນນະ ພໍມີລູກໃນທ້ອງ ເອົ້າ ນອກໃຈພໍ່ແລ້ວບາດນີ້ ໃຈສອງເລີຍ. ເຂົ້າໃຈບໍ່? ແບ່ງມາໃຫ້ລູກເພິ່ນ ຈັກຊິເປັນຍິງຫຼືເປັນຊາຍ ຊື້ສ້ອຍ ຊື້ແຫວນ ຊື້ແຫວນໄວ້ໃຫ້ແລ້ວກະມີ ເທື່ອມັນອອກມາມືກຸດເດ້ ມັນຊິໃສ່ໄດ້ບໍ່? ເຫັນບໍ່? ຈັກຊິເປັນຜູ້ຍິງຫຼືບໍ່ ເພິ່ນວ່າຊື້ກະໂປງມາໃຫ້ ໄດ້ເປັນກະເທີຍກະໄຄຢູ່ເນາະ. ມັນຄວາມຮັກ ຄິດເບິ່ງຫັ້ນ ພໍ່ແມ່ຮັກລູກຫັ້ນນະ. ແຕ່ວ່າເຮົາບໍ່ເຄີຍຄິດເລີຍ ຈົນພໍຈິດໃຈເຮົາມັນແຂງກະດ້າງ ມັນຫຍາບຄາຍ. ຖ້າຜູ້ໃດມາບວດ ຜູ້ໃດປະພຶດປະຕິບັດທຳນະ ເຂົ້າໄປເຖິງຈຸດໜຶ່ງ ຈຸດຄວາມສະຫງົບຂອງຈິດນະ ຊິຮັກພໍ່ແມ່ ຊິຄິດຮອດ. ອາດຕະມາແລ້ວຜູ້ໜຶ່ງ ແຕ່ກ່ອນກໍບໍ່ໄດ້ຮູ້ປານໃດ ກໍບໍ່ໄດ້ສົນ ເພາະວ່າກໍບໍ່ຄ່ອຍໄດ້ຢູ່ນຳແມ່ແຕ່ນ້ອຍ ຈາກເພິ່ນໄປແຕ່ນ້ອຍ. ແຕ່ພໍມາບວດບາດນີ້ ພໍມາປະຕິບັດທຳບາດ ມາຮອດຫັ້ນນ້ຳຕາໄຫຼເລີຍບາດນີ້ ຮູ້ຈັກຮັກພໍ່ຮັກແມ່ ໃຫ້ອະໄພ ຮູ້ຈັກໃຫ້ອະໄພເລີຍ. ນັ້ນ ຖ້າຈິດໃຈແຂງກະດ້າງ ບໍ່ມີຮູ້ຮ່ອມທຳ ລ້ຽງພໍ່ລ້ຽງແມ່ເປັນມົງຄຸນເດີ ພໍ່ອອກແມ່ອອກ ຍາດກັນເອົາໄປລ້ຽງໂລດເດີພໍ່ແມ່. ຕໍ່ມາອີກ ປຸດຕະທາລັດສະສັງຄະໂຫ ມີລູກເຕົ້າໃຫ້ແອບແຕ່ທາງທີ່ດີ ຢ່າໄດ້ຝຶກເອົາແຕ່ໃຈ ຕໍ່ໄປມັນຊິຫຍ້ຳ ຕາມແຕ່ໃຈເລື້ອຍໆ ພາຍລຸ້ນຊິສອນຍາກ ບອກບໍ່ໄດ້ ເມື່ອໜ້າຊິບໍ່ດີ. ພວກເຮົາຕາມໃຈລູກ ຊຸມື້ນີ້ແຮ່ງກະຄັກ ແມ່ນບໍ່? ຕາມໃຈລູກ ແລ້ວແຕ່ລູກ ເພິ່ນວ່າ ເມົາມ້າຢູ່ກັບເຂົາມັກກັນກໍແລ້ວແຕ່ລູກ ເພິ່ນວ່າ. ເບິ່ງດູ ລູກກໍຄືໆໃດ ເຈົ້າມັກເຈົ້າກໍເອົາແຕ່ແມ່ ເພິ່ນວ່າ ມັນເວົ້າໃສ່ເພິ່ນ. ນັ້ນແຫຼະ ມັນເລີຍເສຍເລີຍ. ຕາມແຕ່ໃຈເລື້ອຍໆ ພາຍລຸ້ນຊິສອນຍາກ ບອກບໍ່ໄດ້ ເມື່ອໜ້າຊິບໍ່ດີ. ຜູ້ເຖົ້າໂບລານວ່າ ຮັກງົວໃຫ້ຜູກ ຮັກລູກໃຫ້ຕີ. ແມ່ອາດຕະມາຕີໂລດໃດ ແມ່ແສລາວຟາດໂລດ ຈັກຖືກຈັກຜິດ ລາວຕີໄວ້ກ່ອນ ລາວຂູ່ໄວ້ກ່ອນ ເຂົ້າໃຈບໍ່? ຊຸມື້ນີ້ ເອີຍ ໃຜຕ້ອງກໍບໍ່ໄດ້ ອັນແມ່ຜູ້ເຖົ້າຊຸມມື້ນີ້ແຫຼະ ຜີບ້າໄປຮັກລູກເຂົາຫຼາຍ ມຶງຈະຕີລູກກູໄດ໋ ເພິ່ນວ່າ ແທ້ບໍ່ໄດ້ແມ່ນລູກເພິ່ນ ລູກຂອງລູກພຸ້ນແຫຼະ ເພິ່ນຫາກລ້ຽງ ເປັນງົວແມ່ງ່ອງ ຂໍກິນນົມລູກ ລ້ຽງລູກໃຫ້ເຂົາ. ເພິ່ນວ່າລູກເພິ່ນຈະໄດ້ບັດ ມຶງຢ່າມາເວົ້າໃຫ້ລູກກູເດ້ ເພິ່ນວ່າ. ເຮີ້ຍ ຫັ້ນນະ ຕາມແຕ່ໃຈເລື່ອງເລື່ອຍ ພາຍລຸ້ນຊິສອນຍາກ ບອກບໍ່ໄດ້ ເມື່ອໜ້າຊິບໍ່ດີ. ເຮົາຕ້ອງຫັດຝຶກເຂົາແຕ່ຍັງນ້ອຍໆພີ້ ເຂົ້າໃຈບໍ່? ອັນນີ້ ໂອ້ ຕາມໃຈແຕ່ນ້ອຍເລີຍ ມັນຢາກໄດ້ຫຍັງຫາມາໃຫ້ ບາດນີ້ສຸດທ້າຍເຮັດຫຍັງກໍບໍ່ເປັນ. ຕ່າງປະເທດເຂົາໃຫ້ເດັກນ້ອຍນະຫັດຢືນດ້ວຍລຳແຂ້ງຕົວເອງໄດ໋. ເງິນໃຜເງິນມັນ ຜົວເມຍຄືກັນ ບໍ່ໄດ້ແມ່ນເງິນລວມກັນໃດ໋. ເງິນມຶງ ເງິນກູ ມັນວ່າ ຜົວເມຍກໍໄດ້. ເຮົາພັດ ລູກຫັ້ນໄປຂໍເງິນນຳພໍ່ແມ່ຈົນເຖົ້າແລ້ວ ພໍ່ແມ່ເຖົ້າໆຍັງໄປຂໍຢູ່. ຄິດຈັ່ງໃດ? ຄິດໃໝ່ ພວກເຮົາຫັດໃຫ້ເຂົາຫາເງິນເອງ ເຂົາແຕ່ຍັງນ້ອຍໆພຸ້ນ ວາງໃຫ້ເຂົາ ແຕ່ບໍ່ສອນເຂົາຫັ້ນນະ. ພວກເຮົາສອນຜິດເລີຍ ຢ້ານແຕ່ລູກນະທຸກ. ແຕ່ຄັ້ງພຸດທະການກໍມີເດ້ ມີເດັກຊາຍສີວະລີ ລາວ ໂອ້ຍ ອຸບາລີ ບໍ່ແມ່ນພະອຸບາລີອົງນັ້ນເດ້. ແມ່ແພງເປັນລູກເສດຖີ. ໂອ້ ເອົາລູກໄປຮຽນອີ່ຫຍັງກໍຢ້ານ ຢ້ານລູກທຸກຫັ້ນນາ ເສດຖີເນາະ. ເອົາໄປເຮັດຫຍັງກໍຢ້ານລູກທຸກ. ບາດນີ້ມາ ເພິ່ນມາເຫັນຍາຄູ ບາດຢູ່ນີ້ ວ້າ ຄືຄັກເດ້ ຍາຄູຢູ່ນີ້ຄືສະໜຸກແທ້ ວ່າຈັ່ງໃດ ໃສຜິວໃສ. ວ້າ ຊິເອົາລູກເຮົາມາຢູ່ຈັ່ງຊີ້ລະສຸກ ວ່າຊັ້ນເດ້. ໄປຖາມລູກ ງາມ ລູກຊິບວດບໍ່? ບວດ ມັນວ່າ ມັນໄປຊວນໝູ່ມາ 36 ຄົນພຸ້ນ ຊວນໝູ່ມັນມາບວດນະ ເນນນ້ອຍ ມາບວດເປັນຍາຄູ. ຍາມມື້ແລງເພິ່ນໄຫ້ສະໜັ່ນບາດນີ້. ເອົ້າ ເປັນຫຍັງ ພະພຸດທະເຈົ້າລະມາ? ໂອ້ຍ ເພິ່ນຫ້າມເລີຍບາດນີ້ ເພິ່ນຫ້າມບໍ່ໃຫ້ບວດຄົນອາຍຸບໍ່ຮອດ 20 ຫັ້ນນະ ເຂົ້າໃຈບໍ່? ບໍ່ໃຫ້ບວດເປັນຍາຄູ ມັນຄວາມອົດທົນມັນບໍ່ມີຫັ້ນເດ້. ມັນຊິຢາກກິນເຂົ້າແລງແກງຮ້ອນສາລະພັດແລ້ວເວີຍ ເພິ່ນເລີຍຫ້າມໄວ້ເລີຍ ເຂົ້າໃຈບໍ່? ຫັ້ນນະ ຈິງໆແລ້ວບວດ ບໍ່ແມ່ນຂີ້ຄ້ານແລ້ວໄປບວດເດ້ ບໍ່ໄດ້ເດີ ຢ່າໄປບວດແທ້ໆ ມັນຊິບາບ. ມັນເປັນດາບສອງຄົມໄດ້ບວດນີ້ ພໍ່ອອກເອີຍ. ພວກເຮົານີ້ໃຫ້ລູກໄປບວດ ຄິດວ່າມັນສະບາຍ ບໍ່ແມ່ນເດ້. ມັນກິນຂອງເຂົາແຕ່ລະມື້ຫັ້ນນະ ມັນບາບເດ້. ເບິ່ງຕິ ກ່ອນຊິໄດ້ກິນ ເຂົາຍົກໃສ່ເກົ້າເທົ້າໃສ່ຫົວ ເຈົ້າຫົວ ກໍຍັງວ່າ ເຈົ້າຢູ່ຫົວ ກໍຍັງວ່າ. ບາງຄົນໄປກິນເຂົ້າແລງແກງຮ້ອນ ພໍດີບາບຖືກຕີຫົວສູຕີນ ມັນກໍຮອດພໍ່ຮອດແມ່ພຸ້ນແຫຼະ. ລູກກໍເລືອດເນື້ອເຊື້ອໄຂຈາກພໍ່ຈາກແມ່ ເຮັດອີ່ຫຍັງຜິດ ກໍລາມໄປເຖິງກັນເບິດ ເຂົາເຈົ້າວ່າສາຍເລືອດນະ ເຂົາເຈົ້າວ່າຫັ້ນ. ອາດຕະມາບໍ່ມີເລີຍ ຍາດພີ່ນ້ອງບວດ ບໍ່ໃຫ້ບວດແຫຼະ. ຄັນບວດເອົາມາພີ້ ເອົາຮອດພໍ່ພຸ້ນມາ ກໍເລີຍວ່າ ມັນຊິມາຫາບວດກິນເຂົ້າວັດຊື່ໆ ນອນປຸງກ່ຽວເຍົາໆຢູ່ບໍ່ໄດ້ເດ້ ມັນຕ້ອງເຮັດ ທຳປະໂຫຍດຫັ້ນນະ. ອາໄສສາສະໜາກໍຕ້ອງໃຫ້ສາສະໜາໄດ້ອາໄສ ເຂົ້າໃຈບໍ່? ຫັ້ນແຫຼະ ແມ່ນຊິເຫັນຖືໄປຫຼິ້ນເລື່ອງການບວດ. ອາດຕະມາບໍ່ເອົາເລີຍ ບໍ່ແຮັບປີເລີຍ. ພຸດທະທາດ ລາຊາສັງໂຄ ອະນາກຸລາ ຈະກັບມັນຕາ ການງານຂ້າງອາກຸນ ບໍ່ແລ້ວທົ່ວຂອງມັນ ພໍຊິແລ້ວ ຢ່າທຳໃຫ້ຍາກມື. ການເຮັດວຽກງານບໍ່ຄ້າງຄາເປັນມົງຄຸນ. ມັນຈັກມົງຄຸນອະໄລມານີ້ ມັນຊິເບິດເວລາເນາະ. ຢ່າຊິເວົ້າແລ່ນໃຫ້ມັນຈົບໄປຊະ. ນີ້ ຊິຮອດ 11 ໂມງແລ້ວເດ້ເນາະ. ເອົາ ຂໍຕໍ່ອີກຈັກ 15 ນາທີ. ທານັນຈະ ທຳມະຈະລິຍາຈະ ຍາຕະການັນຈະ ສັງໂຄ. ທານັງນັ້ນ ໃຫ້ເຈົ້າແຕ່ງແປງທານ ເພື່ອຝຶກຫັດຈິດໃຈປ່ອຍວາງຢູ່ເລື້ອຍໆ. ທຳມະຈະລິຍານັ້ນ ເຈົ້າຢ່າໄດ້ລະເວັ້ນ ທ່ອງທຳພະເຈົ້າກ່າວ ທຸກຄ່ຳເຊົ້າໃຫ້ຮຽນຮູ້ເຮັດນຳ ທຸກຄ່ຳເຊົ້າໃຫ້ຕັ້ງຢູ່ໃນທຳ ສຸດຈະລິດຊື່ຕົງ ຊົ່ວຊີວັງມ້ຽນ. ທຳມະຈະລິຍານັ້ນ ທານັນຈະ ທຳມະຈະລິຍາຈະ ຍາຕະການັນຈະ ສັງໂຄນັ້ນ ຢ່າພາກັນຂີ້ຖີ່ ພຸ້ນກະພີ່ ພີ້ກະນ້ອງ ປອງດອງຮັກແກ່ນ ເຖິງຍາມທຸກຍາກແຄ້ນ ພຽນຊວນຊ່ວຍກັນ. ອະນະວັດຊານິ ກຳມານິ ວຽກເຮັດສ້າງບໍ່ມີໂທດກັບໃຜ ກິດຈະການງານດີງາມ ໂທດບໍ່ມີພໍນ້ອຍ. ອາລະຕີ ວິລະຕີ ປະປານັ້ນ ບໍ່ມີກຳສັງກໍ່ ບາບທໍ່ກ້ອຍ ພຽນເວັ້ນຫຼີກໄກ. ມັດສະປະນາຈະ ສັນຍະໂມ ຂອງເມົານັ້ນມີໂທດໜັກໜາ ສາລະພັນບໍ່ຫັນມາກິນ ສູບດົມອົມຂ້ຽວ ມັນຊິພາເຮົາລົ້ມຕົກຈົມ ເປັນທາດອອກບໍ່ໄດ້ ຕະປອງເຖົ້າຮອດມື້ຕາຍ. ອາລະຕີ ວິລິປີ ປະປາ ມັດສະປະມາຈະ ສັນຍະໂມ ອັບປະມາໂທຈະ ທຳເມສຸ ຕັ້ງໃຈໝັ້ນບໍ່ປະໝາດເຜີ້ເລີ ມີສະຕິຢູ່ຄູ່ຍາມມວນພ້ອມ ຖະໜອມໃຈໄວ້ໃນຂອງພຸດໂທວາດ ບໍ່ປະໝາດພໍກ້ອຍ ທຳພະເຈົ້າສັ່ງສອນ. ຄາລະໂວຈະ ນິວາໂຕຈະ ສັນຕຸດຖິຈະ ກະຕັນຍູຕາ ກາເລນະ ທຳມະສາວະນັງ ຄາລະໂວນັ້ນ ໃຫ້ເຈົ້າຮູ້ຈັກນອບນ້ອມ ເຄົາລົບຢ່ຳແຍງ ສະແດງເຖິງກິລິຍາ ບອກກັບຄົນຄວນຮູ້ ບຸກຄົນພ້ອມ ກິດຈະການງານຕ່າງໆ ຮູ້ຈັກຄຸນກະພ້ອມ ຖະໜອມໄຫວ້ສຸພາຍ. ນິວາໂຕນັ້ນ ຢ່າໄດ້ໂວ້ໂວສຽງ ລື່ນຄົນທັງຄ້າຍ ໃຫ້ເຈົ້າຍໍມືໄຫວ້ ສະແດງຄວາມນອບນ້ອມ ມອບເຂົ້າ ຫົວສີເທົາງ່າຍ່າງ. ສັນຕຸດຖິນັ້ນ ໃຫ້ມີຄວາມສັນໂດດ ຢ່າຈຸໂພດແຕ່ຢາກໄດ້ ຈົນທຳໃຫ້ຫວນເຮ. ຈົ່ງໄດ້ພໍໃຈພ້ອມໃນສິ່ງທີ່ເຮົາມີ ໃຫ້ມີຄວາມຍິນດີແຕ່ສິ່ງຂອງທີ່ເຮົາໄດ້. ມັນຈະພາທຳໃຫ້ຈິດໃຈເຮົາມ່ວນຊື່ນ ສຸກຍິ່ງລ້ຳ ຄຳຮ້ອນແມ່ນບໍ່ມີ. ນອກຈາກນີ້ມີຄຳວ່າກະຕັນຍູຕາ ຊື່ວ່າຄວາມດີນັ້ນກະຕັນຍູເປັນເຄື່ອງບອກ. ນອກຈາກນັ້ນບໍ່ຫວັງໄວ້ໃຫ້ສ່ວນດີ ກາເລນະ ທຳມະສາວະນັງ ໃຫ້ຫາຍາມຟັງທຳ ຂູດເກົາສະໜິມຮ້າຍ ໃນຫົວໃຈເຮົາໝອງເສົ້າ ຍ້ອນວ່າເຮົາບໍ່ສະຫຼາດ ບໍ່ອາດສຸກຢູ່ເລື້ອຍ ສະໜິມຫຸ້ມຫົວໃຈ ເອຕະມັງຄະລະມຸດຕະມັງ. ອັນນີ້ແລ້ວຄືມົງຄົນອັນປະເສີດ ໃຫ້ເຈົ້າຈຳຈື່ໄວ້ ເມື່ອໜ້າຢ່າສູ່ລືມ. ຂັນຕິຈະໂສວາຈັດສະຕາ ສະມະນານັນຈະທັດສະນັງ ກາເລນະທຳມະສາກັດສາ. ຂັນຕິຈະວ່ານັ້ນ ເພິ່ນບອກວ່າໃຫ້ອົດທົນ ທັງການງານໜັກເບົາ ແດດຝົນໃຫ້ທົນກັ້ນ ທົນທັງກາຍໃຈພ້ອມ ຂົມເຂັ້ມຂຽດດາ ຫວານແລະສົ້ມ ຊິທົນໄດ້ສູ່ພາຍ. ໂສວາຈັດສະຕານັ້ນ ໃຫ້ເປັນຄົນເວົ້າງ່າຍ ຢ່າສູ່ເຮັດໜ້າບູດອຶ້ງຕຶ້ງ ຄືໝໍ້ບໍ່ສາງ. ສະມະນານັນຈະທັດສະນັງ ການໄດ້ເຫັນໄດ້ໃກ້ກັບທ່ານຜູ້ຊົງສິນ ຜູ້ສະຫງົບກາຍໃຈ ເຮັດໃຫ້ຫາຍຮ້ອນ. ກາເລນະທຳມະສາກັດສານັ້ນ ສົນທະນາໃນເລື່ອງດີງາມຕາມໂອກາດ ເຮັດໃຫ້ເຮົາສະຫຼາດຮູ້ໃນເລື່ອງທີ່ກ່າວຈາ. ເອຕະມັງຄະລະມຸດຕະມັງ ອັນນີ້ແລ້ວຄືມົງຄົນອັນປະເສີດ ບໍ່ມີຜູ້ໃດເຂົາຊິມາເສີມສົ່ງໃຫ້ເຮົາໄດ້ດັ່ງກ່າວຂານ ມີແຕ່ເຂົາມາຕົ້ມຕົວະເອົາເງິນຄົນໂງ່ ພະໂລຫຼອກພີ່ນ້ອງໄດ້ກິນແລ້ວພັດແຊວໜີ. ເຂົາພຸ້ນຕິເປັນຜູ້ໄດ້ທັງສະເໜ່ ທັງມົງຄົນ ທັງເມືອງຄອງສອງຂາວ ແລະຫອບຄືນເມືອບ້ານ. ເປັນໜ້າສົງສານໜ້າ ອະວິຊາຫຸ້ມຫໍ່ເຮົາໜໍ ຕົວະຫຼອກຫຼໍ່ບໍ່ກົວຢ້ານບາບເວນ. ມົງຄົນເກະ ເຫັນບໍ່ ເຂົາມາເຮັດພິທີມົງຄົນ ເສີມສະເໜ່ ເສີມມົງຄົນ ເຂົາມາຫຼອກເອົາເງິນເທົ່ານັ້ນເທົ່ານີ້ກໍວ່າກັນໄປ ບໍ່ຈັກໝາກຄູນໝາກຍໍ ຫ້ອຍມາລອງຕອງແຕ່ງ ມົງຄົນເກະເດີນະ ຕົວະເອົາເງິນຄົນໂງ່ ພະໂລຫຼອກພີ່ນ້ອງ ໄດ້ກິນແລ້ວພັດແຊວໜີ. ຕະໂປຈະ ພົມມະຈະລິຍັນຈະ ອະລິຍະສັດຈານະທັດສະນັງ. ຕະໂປຈະວ່ານັ້ນ ເພິ່ນບອກວ່າໃຫ້ເຈົ້າມີຄວາມພຽນ ແຜດເຜົາ ອຸດລົນຄວາມຮ້າຍ ບັງຄັບກາຍໃຈພ້ອມ ບໍ່ຕາມໃຈມວນກິເລດ ອັນນີ້ວິເສດແທ້ ຈຳໄວ້ຢ່າສູ່ລືມ. ພົມມະຈະລິຍັນຈະນັ້ນ ໃຫ້ພ້ອມເທົ່ານັ້ນ ໃຫ້ເຈົ້າປະພຶດພົມມະຈັນ ຮູ້ຄວບຄຸມທັງກາມ ລະຫວ່າງຍາມທີ່ຄວນເວັ້ນ ທຳຕົນໃຫ້ເປັນຄົນຜູ້ປະເສີດ ເຮັດຈັ່ງຊັ້ນເຂົາເອີ້ນເຈົ້າວ່າພົມ. ອະລິຍະສັດຈານະທັດສະນັງ ຄວາມຈິງແທ້ຢູ່ເໜືອຜົນເໜືອເຫດ ເຫັນແຈ່ມແຈ້ງຈິງແທ້ຢູ່ຄູ່ອັນ ຮູ້ວ່າທຸກແທ້ໆ ພ້ອມທັງເຫດຂອງມັນ ຮູ້ອາການຂອງຄວາມດັບ ມອດລົງຂອງຄວາມຮ້ອນ ຮູ້ຈັກຖອນຕົນຂຶ້ນຕາມທາງອັນປະເສີດ ອັນນີ້ເລີດແທ້ໆ ຈົບສິ້ນບາບເວນ ສັບພະກຳມະຂະຍັງປັດໂຕ ສິ້ນກຳສິ້ນເວນ. ນີ້ແຫຼະຫຼັກຂອງພຸດທະສາສະໜາ ມົງຄົນທີ່ສູງ ຄືມາເຫັນຄວາມຈິງສີ່ຢ່າງ ເຫັນອະລິຍະສັດສີ່ ເຫັນທຸກ ສະໝຸໄທ ນິໂຣດ ມັກ ຫຼືວ່າເຫັນທຸກ ເຫດໃຫ້ເກີດທຸກ ຄວາມດັບທຸກ ແລະ ຫົນທາງອອກຈາກທຸກ ເພິ່ນເອີ້ນວ່າເຫັນອະລິຍະສັດ. ອະລິຍະສັດຈານະທັດສະນັງ ຄວາມຈິງແທ້ຢູ່ເໜືອຜົນເໜືອເຫດ ເຫັນແຈ່ມແຈ້ງຈິງແທ້ຢູ່ຄູ່ອັນ ຮູ້ວ່າທຸກແທ້ໆ ພ້ອມທັງເຫດຂອງມັນ ຮູ້ອາການຂອງຄວາມດັບ ມອດລົງຂອງຄວາມຮ້ອນ ຮູ້ຈັກຖອນຕົນຂຶ້ນຕາມທາງອັນປະເສີດ ອັນນີ້ເລີດແທ້ໆ ຈົບສິ້ນບາບເວນ ສັບພະກຳມະຂະຍັງປັດໂຕ. ທາງອັນປະເສີດຄືຫຍັງ? ຄືອະລິຍະສັດສີ່ ແລະກະອະລິຍະມັກມີອົງແປດ. ອະລິຍະມັກນະຄືຫົນທາງເດີ ຄືໜຶ່ງ ມີຄວາມເຫັນຊອບ ສຳມາທິດຖິ ຄວາມເຫັນຊອບ ສຳມາສັງກັບປະ ດຳລິຊອບ ສຳມາວາຈາ ເວົ້າຈາຊອບ ສຳມາກຳມັນໂຕ ການກະທຳຊອບ ສຳມາອາຊີໂວ ລ້ຽງຊີວິດຊອບ ສຳມາວາຍາໂມ ຄວາມພຽນຊອບ ສຳມາສະຕິ ຄວາມລະລຶກຊອບ ສຳມາສະມາທິ ຄວາມຕັ້ງໃຈໝັ້ນຊອບ. ອັນນີ້ຄືຫົນທາງອັນປະເສີດໃນພຸດທະສາສະໜານີ້ ຄືມີອະລິຍະມັກມີອົງແປດເປັນຫົນທາງ ຫຼັກປະຕິບັດເພື່ອຈະໃຫ້ເຂົ້າເຖິງອະລິຍະສັດສີ່ ໃຫ້ຮູ້ທຸກ ຮູ້ເຫດໃຫ້ເກີດທຸກ ຮູ້ຄວາມດັບທຸກ ຮູ້ຫົນທາງອອກຈາກທຸກ. ທຸກເປັນຜົນ ສະໝຸໄທເປັນເຫດ ນິໂຣດເປັນຜົນ ມັກເປັນເຫດ. ນີ້ແຫຼະ ປະຕິບັດຕາມນີ້ ເພື່ອຊິໃຫ້ປະຈັກແຈ້ງໃນອະລິຍະສັດ ຄືພົ້ນຈາກທຸກ. ນິບພານະສັດສິກິລິຍາຈະ ທຳນິບພານໃຫ້ແຈ້ງ ຄືຄວາມທຸກມັນດັບຫາຍ ຢູ່ເໜືອເປັນເໜືອຕາຍ ບາບເວນຈົບສິ້ນ ຢູ່ເໜືອດິນເໜືອຟ້າ ເໜືອດາລານ້ອຍໃຫຍ່ ມອດກອງໄຟທີ່ລຸກໄໝ້ ໃນໃຈເຈົ້ານັ້ນຢູ່ເຢັນ. ມອດກອງໄຟທີ່ລຸກໄໝ້ ໃນໃຈເຈົ້າແມ່ນນິບພານ. ນິບພານນັ້ນ ມັນບໍ່ໄດ້ຄືເຮົາເວົ້າກັນໃດ. ໃຫ້ເຈົ້າເຖິງເມືອງແກ້ວອັນເກົ່າແລ້ວ ຄືພະນິບພານ ຄືກວນວັດເພິ່ນວ່າ ມັນບໍ່ໄດ້ແມ່ນເດ້. ນິບພານມັນບໍ່ໄດ້ເປັນບ້ານເປັນເມືອງ ບໍ່ໄດ້ເປັນເຮືອນເປັນຊານໃດ. ນິບພຸຕາ ນິບພຸຕິງ ແປວ່າເຢັນ. ໃນບົດມ່ວນສິນເພິ່ນຍັງບອກເດ້ ສີເລນະສຸຄະຕິງຍັນຕິ. ຄົນຈະໄປສູ່ສຸຄະຕິເພາະສິນ. ສຸຄະຕິບໍ່ແມ່ນຕາຍເດ້ແມ່ໃຫຍ່. ເຮົາບອກວ່າຢ້ານສຸຄະຕິ ເພິ່ນວ່າ ສຸ ພາສາບາລີແປວ່າດີ ງາມ ງ່າຍ ສະດວກ ສະບາຍ. ຄະຕິ ແປວ່າໄປ, ສຸຄະຕິ ມາບວກເຂົ້າກັນ ແປວ່າໃຫ້ເຈົ້າໄປດີ ໄປງາມ ໄປງ່າຍ ໄປສະດວກສະບາຍເດີ. ສາທຸ ສະຕົວພັດວ່າຢ້ານ ສ່ຳໄດ້ໄປສຸຄະຕິບາດນີ້ ຫັ້ນ. ສີເລນະ ໂພຄະສຳປະທາ ຄົນມີສິນລະຊິມີໂພຄະຊັບສົມບັດ. ສີເລນະ ນິບພຸຕິງ ຍັນຕິ ນິບພຸຕາ ນິບພຸຕິງ ແປວ່າເຢັນ ໃຫ້ເຈົ້າໄປເຖິງຄວາມເຢັນເດີ ເຖິງນິບພານເດີ. ຫັ້ນ ກະເພາະສິນ ເຂົ້າໃຈບໍ່? ເພາະນັ້ນ ເພິ່ນວ່າ ເມືອງແກ້ວຄືພະນິບພານ ມັນບໍ່ແມ່ນອັນນັ້ນ. ນິບພານນັ້ນບໍ່ໄດ້ຢູ່ໝ່ອງນີ້ ບໍ່ໄດ້ຢູ່ໝ່ອງຫັ້ນ ບໍ່ໄດ້ຢູ່ໃນໃສ ບໍ່ມີໄປມີມາ ໜ້າຫຼັງບໍ່ຫອນຮູ້ ບໍ່ໄດ້ຢູ່ເທິງຟ້າເໜືອດາລານ້ອຍໃຫຍ່ ມອດກອງໄຟທີ່ຢູ່ລຸກໄໝ້ໃນໃຈເຈົ້າແມ່ນນິບພານ. ໄພຫຍັງ? ໄພໂລພະ ໄພໂທສະ ໄພໂມຫະ ໃຫ້ມັນດັບໃນໃຈເຮົານີ້. ນິບພານແປວ່າເຢັນເດ້ ເຂົ້າໃຈບໍ່? ມັນເຢັນ. ເປັນຫຍັງມັນຈັ່ງເຢັນ? ກິເລດມັນດັບ. ເອົາ ເຮົາມັນຊິເຢັນຊະບໍ? ຕາເຫັນຮູບກໍລຸກເປັນໄຟຢູ່ ມັນຮ້ອນເດ້ ມັນຢາກໄດ້ຫັ້ນເດ້ ກິເລດມັນເຜົາແມ່ນບໍ່? ຫູໄດ້ຍິນສຽງນີ້ກະ ສຽງກໍຮ້ອນ ຫູກໍຮ້ອນແມ່ນບໍ່? ສຽງມ່ວນພັດຢາກຟັງອີກແມ່ນບໍ່? ສຽງບໍ່ມ່ວນພັດຊັງ ບາດນີ້ມັນກໍໄໝ້ຫົວຢູ່ຫັ້ນເດ້. ດັງໄດ້ກິ່ນຄືກັນ ກິນແນວເພິ່ນມັກພັດຊອບ ພັດດີຢາກໄດ້ ກິນແນວບໍ່ມັກພັດເໝັນເດ້ ໃຜຕົດ ເພາະວ່າຊິບຫາຍທຸກອີກ ມັນເຜົາຫົວແມ່ນແຕ່ວ່າ ແຮ ລີ້ນໄດ້ລົດຄືກັນ ກາຍໄດ້ສຳຜັດ ໃຈທຳອາລົມ ມັນເຜົາຢູ່ທັງວັນທັງຄືນຫັ້ນນະ ມັນບໍ່ນິບພຸຕານິບພຸຕິງ ເຂົ້າໃຈບໍ່? ເພາະຫຍັງ? ກິເລດ ດ້ວຍອຳນາດຂອງຄວາມຫຼົງ ເພິ່ນເອີ້ນວ່າອະວິຊຊາ. ອະ ແປວ່າບໍ່ ວິຊາ ແປວ່າຮູ້ ບໍ່ຮູ້ ຄວາມບໍ່ຮູ້ຫັ້ນນະ ເຂົ້າໃຈບໍ່? ມັນຮູ້ ບໍ່ຮູ້ໃນທີ່ນີ້ບໍ່ແມ່ນບໍ່ຮູ້ຫຍັງເລີຍໃດ໋ ມັນຮູ້ສິ່ງທີ່ຜິດໆ ເຂົ້າໃຈບໍ່? ຈາກຄວາມເປັນຈິງ ເຂົ້າໃຈບໍ່? ມັນຮູ້ຜິດ ມັນກໍຕ້ອງມາໃສ່ໃຈແມ່ນບໍ່? ຈິດໃຈມັນກໍຕ້ອງເຂົ້າໄປຍຶດຫັ້ນແຫຼະ ເພິ່ນເອີ້ນວ່າຕັນຫາ. ຕັນຫາຄືຄວາມຢາກ ໜຶ່ງ ກາມະຕັນຫາ ສອງ ພະວະຕັນຫາ ສາມ ວິພະວະຕັນຫາ. ຕັນຫາຄືຄວາມຢາກເດ້ ກາມະຕັນຫາ ຕັນຫາຄືຄວາມໃຄ່ຢາກໃນອາລົມ ຮູບ ສຽງ ກິ່ນ ລົດນັ້ນນະ ມັນກໍໃຄ່ຢາກ ມັນເປັນຕັນຫາ ມັນກໍທຸກແມ່ນບໍ່? ມັນບໍ່ໄດ້ດັ່ງໃຈ ມັນກໍເປັນທຸກແມ່ນບໍ່? ຕໍ່ມາພະວະຕັນຫາ ຕັນຫາໃນຄວາມມີຄວາມເປັນ ມັນກໍເຜົາຫົວຢູ່ ຢາກມີຢາກເປັນ ດີ້ນລົນຢູ່ຊຸມື້ນີ້ນະ ນັ້ນແຫຼະພະວະຕັນຫາ. ຕໍ່ມາວິພະວະຕັນຫາ ຕັນຫາໃນຄວາມບໍ່ມີບໍ່ເປັນ ເວລາເພິ່ນທຸກເພິ່ນພົບຫຍັງທີ່ບໍ່ຕ້ອງການ ທຸກອີກ ເພິ່ນບໍ່ຢາກເຈີຫັ້ນນະ ເຂົ້າໃຈ? ນັ້ນກໍເປັນຕັນຫາອີກແນວໜຶ່ງ ແຕ່ເປັນວິພະວະຕັນຫາ ເປັນຝ່າຍລົບ ເຂົ້າໃຈ? ກໍທຸກອີກ. ໃນທີ່ສຸດກໍຈິດເຂົ້າໄປອຸປາທານ. ອຸປາທານແປວ່າຫຍັງ? ອຸປະແປວ່າເຂົ້າໄປ ອາທະນາຍຶດໃສ່ໃຈນີ້ ຂອງກູ ເພິ່ນວ່າ ມີແຕ່ຂອງເພິ່ນເບິດ. ຄັນສິ່ງໃດກ່ຽວຂ້ອງດ້ວຍກູແລ້ວທຸກໂລດ. ອາແມ່ ຄັນຂອງມຶງກູຊິທຸກ ອາ ລູກກູຕາຍກູກໍທຸກ ມັນລູກກູເວີຍ ມັນລູກມຶງເດ້ ກໍຊ່າງແລ້ວ ບໍ່ແມ່ນລູກກູ ເພິ່ນວ່າ ແມ່ນບໍ່? ເມຍມຶງຕາຍກູກໍບໍ່ທຸກ ເພາະບໍ່ແມ່ນເມຍກູ. ຖ້າສິ່ງໃດກ່ຽວເນື່ອງດ້ວຍກູແລ້ວທຸກໂລດ ແມ່ນບໍ່? ຂີ້ດິນຫັ້ນນະ ໃຜມາຂຸດຂີ້ດິນກູ ເພິ່ນວ່າ ນັ້ນ ດິນໝູ່ຜູ້ອື່ນເດ້ ສະມູນເບິດກໍຍັງບໍ່ທຸກ ມັນບໍ່ແມ່ນຂອງກູ ກໍຍັງວ່າ ນັ້ນແຫຼະ. ເພາະນັ້ນຖອນຕົວກູນີ້ອອກໄປ ເຂົ້າໃຈບໍ່? ຖອນໄດ້ບໍ່ລະເຮີ? ບໍ່ໄດ້ແລ້ວເວີຍເນາະ ມັນຂອງກູ ມັນຍັງວ່າໄດ້ກ່ຽວມັນນີ້. ນີ້ແຫຼະຄືຄວາມຫຼົງ ເຂົ້າໃຈບໍ່? ຈິງໆ ມັນສົມມຸດ ສົມມຸດແປວ່າຫຍັງ? ສັງມະຕິ ສັງແປວ່າພ້ອມ ມະຕິຕົກລົງກັນ ຜູ້ນີ້ເປັນເມຍກູ ມັນຊິເປັນເມຍໃຜກໍໄດ້ ເພິ່ນໄປສົມມຸດວ່າເມຍເພິ່ນຊື່ໆ ເຂົ້າໃຈບໍ່? ໄປນອນນຳຜູ້ອື່ນກໍເປັນເມຍຜູ້ອື່ນເຮີ້ຍ ພະເຈົ້າໄດ້ໄປນອນນຳຜູ້ອື່ນກໍເປັນຜົວຜູ້ອື່ນຄືເກົ່າ ແມ່ນແຕ່ວ່າ ມັນກໍສົມມຸດຊື່ໆ ສົມມຸດມັນກໍບໍ່ແມ່ນຄວາມຈິງ ແຕ່ເຮົາພັດຍຶດຖືນີ້ແຫຼ້ວ ວ່າມັນເປັນຂອງເຮົາ ມັນກໍເລີຍທຸກ ເຂົ້າໃຈບໍ່? ນີ້ຖອນສົມມຸດນີ້ອອກ ມັນຈັ່ງຊິເຢັນ ເຂົ້າໃຈບໍ່? ທ່ານເມຍຊະ ຜູ້ໃດມີເມຍກໍໄດ້ ເຮີ ທ່ານໄດ້ຢູ່ບໍ່? ບໍ່ໄດ້ແລ້ວ ເພິ່ນວ່າ ບັດລູກຫຼານບວດ ບວດດົນໆເດີໝ່ອມ ເພິ່ນວ່າ ບັດຫົວເຈົ້າຂອງມາຄາວດຽວມາສິກ ເພິ່ນວ່າ ບັດຢາກໃຫ້ເຂົາຢູ່ດົນ ເພິ່ນວ່າ ເຫັນບໍ່? ນັ້ນຄືຄວາມມັນຫຼົງ ເຂົ້າໃຈບໍ່? ນີ້ ພຸດທັດສະ ໂລກະທຳເມຫິ ຈິດຕັງ ຍັດສະ ນະ ກຳປະຕິ ບໍ່ມີໃຈເອນອຽງ ຫວັ່ນໄຫວ ຕົກຄຳ ຍໍຍ້ອງ ນິນດາພ້ອມ ສັນລະເສີນກໍຄືເກົ່າ ບໍ່ມີໝອງໝົນເສົ້າ ສະເໝີອາບດັ່ງແຜ່ນດິນ ອະໂສກັງ ວານັ້ນ ຈິດບໍ່ມີໂສກີ ຢູ່ເໜືອຄວາມເສົ້າ ວິລະສັງພ້ອມ ຈິດບໍ່ໝອງເກືອກຂີ້ຝຸ່ນ ມີແຕ່ໃສດັ່ງແກ້ວ ເບິດແລ້ວຂີ້ຝຸ່ນໃຈ ເຂມັງຕັ້ງ ຈິດຢູ່ກະເສມສານ ເບິດບັນຫາຊີວິດ ຍອດມົງຄົນແທ້ ຄວາມເພິ່ນວ່າຈະຕ້ານ ຂານດົງຄົງອວຍວ່າ ເອຕະທິສານິ ກັດຕະວານະ ສັບພະທະມະປະລາຊິຕາ ສັບພະທະໂສດຖິງ ຂັດສັນຕິ ຕັງເຕສັງ ມັງຄະລະມຸດຕະມັນຕິ. ນໍລະຊົນພ້ອມຝູງໝູ່ເທພາ ໄປເຮັດນຳທຳຕາມ ດັ່ງວ່າມາໝົດກ້ຽງ ຍ່ອມບໍ່ມີສົນສຽງ ອັດຕະລາໄຊໄປທຸກທີ່ ຄວາມສະຫວັດດີພ້ອມໆ ມົງຄົນແທ້ສຸກສະຖານ ອ້າຍນ້ອງເອີຍ. ອັນນີ້ຄືມົງຄົນລະສູດທີ່ພະພຸດທະເຈົ້າເພິ່ນເທດໄວ້ຢູ່ໃນຂຸດຕະກະນິກາຍ ຂຸດຕະກະປາຖະ ພະໄຕປິດົກ ເຫຼັ້ມທີ 25 ຂໍ້ທີ 5 ໜ້າທີ 3 ຢູ່ທີ່ວັດເຊຕະວັນ ອັນອາດຕະມາໄດ້ພັນລະນາມາ ກະເຫັນວ່າສົມຄວນເນາະ. ແຕ່ກະມັນບໍ່ລະອຽດເນາະ ມັນຍາວເສຍເຫຼືອເກີນຫັ້ນນະ ເວລາຊົ່ວໂມງໜຶ່ງມັນບໍ່ສາມາດເບິດໄດ້ຫັ້ນນະ. ແຕ່ອາດຕະມາກະໄດ້ເວົ້າຈົນສຸດແຫຼະ ແຕ່ວ່າບໍ່ລະອຽດ. ຫວັງວ່າຍາດໂຍມຄືຊິພໍເຂົ້າໃຈ. ນີ້ຄືຂໍ້ອັດຂໍ້ທຳ ເຮົາຄວນເອົາໄປປະຕິບັດເອົາ ເຮົາຈັ່ງຊິມີມົງຄົນໃສ່ຈິດໃສ່ໃຈ ບໍ່ແມ່ນມົງຄົນພາຍນອກທີ່ເຮົາໄປຍຶດໄປຖືຫັ້ນນະ. ອັນນັ້ນມັນຍັງຫ່າງໄກຂະຫຍະເລີຍແຫຼະ ຍັງຫ່າງໄກ ເຂົ້າໃຈ. ນີ້ຄືຕ້ອງປະຕິບັດເອົາມົງຄົນຫັ້ນນະ ເຂົ້າໃຈບໍ່? ແຕ່ລະຂໍ້ລະຂໍ້ 38 ຢ່າງນີ້ຄືມົງຄົນ. ຖ້າຜູ້ໃດເຮັດໄດ້ຫັ້ນ ຜູ້ນັ້ນມີສິລິ ມີມົງຄົນ ມີຄວາມຈະເລີນ ມີຄວາມອຸດົມໃນຈິດໃນໃຈ ເຂົ້າໃຈບໍ່? ພຸ້ນລະ ຕັ້ງແຕ່ຕ່ຳຈົນຮອດຄວາມພົ້ນທຸກພຸ້ນໄດ໋ ມົງຄົນບໍ່ແມ່ນທຳມະດາເດ້. ແຕ່ພວກເຮົາຖືເປັນເລ່ນໆ ເອົາມາສູດກັນຊື່ໆ ສູດໃສ່ນ້ຳຊື່ໆ ຫົດນ້ຳກັນແລ້ວກໍພໍ. ນີ້ແຫຼະທີ່ພະອາຈານຢາກໃຫ້ພວກເຮົາເຂົ້າເຖິງ ຢາກໃຫ້ພວກເຮົາໄດ້ເຫັນ. ເຮົາຢ່າເອົາແຕ່ພຽງຖືເປັນເລ່ນໆ ເຮັດຫຍັງເຮັດພໍເປັນຮີດຊື່ໆ ບໍ່ ຕ້ອງພັດທະນາ ເຂົ້າໃຈ. ເຮັດບຸນກໍບໍ່ຮູ້ຮອດບຸນຊ້ຳ ຈັກບຸນແປວ່າຫຍັງ ກໍເຮັດໄປຕາມປະເພນີຊື່ໆ. ຄວນຈະພັດທະນາ ແລະ ປະເພນີສິ່ງໃດທີ່ມັນລ້າຫຼັງ ເຮົາປະມັນເລີຍ ມັນບໍ່ໄດ້ຜິດ ເຂົ້າໃຈບໍ່? ເພາະວ່າຄົນເຮົາເປັນຜູ້ແຕ່ງຕັ້ງຂຶ້ນແຕ່ລະຢ່າງຫັ້ນ ມັນເບິດຍຸກເບິດສະໄໝ ເຮົາກໍປະ. ເບິ່ງຕິ ລັດຖະບານນີ້ເຂົ້າມາປົກຄອງບ້ານ ເຂົາກໍປ່ຽນກົດໝາຍບາງຢ່າງ ເຮົາແກ້ໄຂໄປ ລັດຖະບານໜ້າຂຶ້ນມາ ເຂົາກໍຕັ້ງໃໝ່ອີກ ແມ່ນບໍ່? ເພາະວ່າມັນບໍ່ໄດ້ເປັນຫຍັງ ເຮົາຕ້ອງໃຫ້ມັນເໝາະສົມກັບເຮົາ ອັນປະເພນີຫັ້ນນະ. ແຕ່ວ່າຄຳສອນມັນປ່ຽນບໍ່ໄດ້ ທຳມະທີ່ພະພຸດທະເຈົ້າເພິ່ນຕັດໄວ້ມັນປ່ຽນບໍ່ໄດ້. ເປັນຫຍັງຈັ່ງບໍ່ປ່ຽນ? ມັນຖືກແລ້ວຊິປ່ຽນມັນເຮັດຫຍັງລະ? ຢ່າງເຊັ່ນ ປານາຕິປາຕາ ຂ້າສັດບາບ ມັນຖືກແລ້ວເດ້ ເຂົາບອກຄຳນີ້ແມ່ນ ແຕ່ວ່າຄັນວ່າມັນບໍ່ບາບກໍຂ້າລູກເຈົ້າຕິລະ ແມ່ນແຕ່ວ່າ ເຫັນບໍ່? ອະທິນນາລັກຂອງເຂົາມັນເປັນບາບ ມັນບໍ່ດີ. ຄັນວ່າດີກໍໃຫ້ເຂົາມາລັກຂອງເຈົ້າ ເຈົ້າຊິເອົາຢູ່ບໍ່? ບໍ່ເອົາ ແມ່ນແຕ່ວ່າ. ຕໍ່ມາມຸສາເວົ້າຂີ້ຕົວະມັນບໍ່ດີ. ຄັນວ່າດີກໍໃຫ້ເຂົາເຈົ້າຕົວະເຈົ້າ ເຈົ້າຖືກຕົວະຕະຫຼອດຊີວິດເຈົ້ານະ ແມ່ນແຕ່ວ່າ. ນັ້ນແຫຼະ ຕໍ່ມາສຸລາເມໄລ ດື່ມສຸລາມັນບໍ່ດີ. ແຕ່ພວກເຮົາຄືມາດື່ມກັນຢູ່ຊະ ເຫັນບໍ່? ກໍເພາະພວກເຮົາບໍ່ເຂົ້າເຖິງ ບໍ່ເຂົ້າໃຈ ເຂົ້າໃຈບໍ່? ນັ້ນ ຊຸມໃດມັນຖືກຕ້ອງແລ້ວ ຄົງໄວ້ເລີຍ ຖືໄປເລີຍ. ແຕ່ຊຸມໃດມັນຜິດ ຕັດອອກ ເຂົ້າໃຈບໍ່? ມັນບໍ່ໄດ້ຜິດອີ່ຫຍັງ ຄືນັບນີ້ແຫຼະ ເຮືອນດີຜີຕາຍທີ່ເຮົາເຮັດກັນຢູ່ນີ້ ເຮົາມາຖືກັນຢູ່ຈົນເຂົ້າສະໝອງເລີຍ ເລີຍກາຍເປັນປະໂຫຍດສ່ວນເພິ່ນເລີຍບາດ ເຂົ້າໃຈບໍ່? ເຫັນຮີດຄອງມາ ນັ້ນແຫຼະ ເຮົາເຂົ້າໃຈຜິດ. ແລ້ວເພາະສະນັ້ນ ໂຕໃດມັນບໍ່ໄດ້ເລື່ອງ ລົບລ້າງມັນເລີຍ ບໍ່ເອົາ ຮີດອັນນີ້ນະ. ຮີດ ມັນບໍ່ແມ່ນອັນ ມັນຖາກຮີດ ອັນນີ້ບໍ່ແມ່ນຂູດຮີດ ແຕ່ຖາກຮີດເລີຍ ແມ່ນແຕ່ວ່າຫັ້ນ. ເພາະສະນັ້ນ ສິ່ງໃດມັນບໍ່ເປັນປະໂຫຍດກະບໍ່ຄວນຈະປັບປຸງ ແກ້ໄຂ ປ່ຽນແປງ ປະຕິຮູບເລີຍ ເຂົ້າໃຈບໍ່? ປະຕິຮູບບໍ່ແມ່ນທຳລາຍໃດ ປ່ຽນວິທີ ເຂົ້າໃຈບໍ່? ຄຳວ່າປະຕິຮູບ ເຂົ້າໃຈບໍ່? ປ່ຽນວິທີ. ຢ່າງເຊັ່ນ ເຂົາງົມງາຍ ເຂົາງົມງາຍ ເຂົາເຮັດພິທີອີ່ຫຍັງຕ່າງໆ ທີ່ມັນງົມງາຍນະ ອາບນ້ຳມົນຈັ່ງຊີ້ນະ ເຮົາບໍ່ອາບບາດ ເພື່ອຊິລະບາບ. ລະບາບກໍຕ້ອງຮັກສາສິນແມ່ນ. ນັ້ນແຫຼະຄືບາບບໍ່ມີເລີຍ ບໍ່ຕ້ອງມາຫົດໃຫ້ມັນປຽກ ເຂົ້າໃຈບໍ່? ວິທີເຮັດນ້ຳມົນຫັ້ນນະ ເຂົ້າໃຈບໍ່? ຄືລະບາບແບບສະຫຼຸບ. ຢ່າງເຊັ່ນ ເຮົາຢາກເປັນເທວະດາ ເຮົາບໍ່ຕ້ອງໄປກາບຫົວມັນເທວະດາ ເອົາຄຸນນະທຳເທວະດາຫັ້ນມາໃສ່ໃຈເລີຍ. ມີຫຍັງ? ມີຫິລິ ມີໂອດຕັບປະ. ຫິລິ ຄວາມລະອາຍ ລະອາຍຕໍ່ຄວາມຊົ່ວ. ໂອດຕັບປະ ກົວ ກົວຢ້ານບາບເວນ. ນັ້ນແຫຼະເປັນເທວະດາແລ້ວ ເຂົ້າໃຈບໍ່? ມັນຊິຍາກອີ່ຫຍັງ? ເຮົາບໍ່ຕ້ອງໄປກາບຫົວມັນ ເອົາໝາກໄມ້ໄປໄຫວ້ວອນຫົວມັນເທວະດາຫັ້ນ. ເອົາຄຸນນະທຳນະມາໃສ່ໃຈເຮົານີ້ ເຮົາກໍເປັນເທວະດາໄດ້ ເຂົ້າໃຈບໍ່? ເຮົາຢາກເປັນພົມ ເຮົາກໍເອົາຄຸນນະທຳຂອງພົມມາໃສ່ໃຈເຮົາ ມັນກໍເປັນພົມໄດ້. ຢາກເປັນພົມກໍບໍ່ຍາກເລີຍ ຈະເລີນຊານໃຫ້ເກີດ. ຄັນເຈົ້າປະຕິບັດທຳຈົນໄດ້ຮອດອະຮູບ ໄດ້ຮອດປະຖົມມະຊານ ເຈົ້າກໍໄປເກີດໄດ້ ພົມມະປະລິສັດທາ ພົມມະປະໂລຫິຕາ ມະຫາພົມມາ ເຮົາກໍໄປເກີດພຸ້ນເລີຍ ຖ້າມັນບໍ່ເສື່ອມ. ເຂົ້າໃຈບໍ່? ພັດທະນາຂຶ້ນໄປ ຢາກເປັນຫຍັງ ມັນເອົາມາໃສ່ໃຈເຮົານີ້ເປັນໄດ້. ພະພຸດທະເຈົ້າວ່າ ຈິດມີອຳນາດທຸກຢ່າງ. ຈິດເຕນະນິຍະຕິໂລໂກ ເກນະໂສ ປະລິກິດສະຕິ ຈິດຕັດສະ ເອກະທຳມັດສະ ສັບເພວະ ວະສະມັນວະກູ ຊີວິຕັງ ອັດຕະພາໂວຈະ ສຸຂະທຸກຂາຈະເກວະລາ. ຊີວິດອັດຕະພາບ ຄວາມເປັນຢູ່ ຄວາມເປັນໄປ ຈະສຸກຫຼືທຸກ ຢູ່ພາຍໃຕ້ຈິດດວງດຽວ. ເອົາຈິດ ພັດທະນາຈິດຂອງເຮົານີ້ ເຂົ້າໃຈບໍ່? ທັງເບິດມັນຢູ່ທີ່ຈິດ. ມະໂນປຸບພັງຄະມາທຳມາ ມະໂນເສດຖາ ມະໂນມະຍັນຍາ. ທຳທັງຫຼາຍມີໃຈເປັນໃຫຍ່ ມີໃຈເປັນຫົວໜ້າ ສຳເລັດໄດ້ດ້ວຍໃຈ. ຝຶກໃຈຂອງເຮົານີ້ ເຂົ້າໃຈບໍ່? ບໍ່ຕ້ອງໄປຫວັງສິ່ງອື່ນ. ພະພຸດທະເຈົ້າເພິ່ນສອນຫັ້ນນະ. ພວກເຮົາແຫຼະ ໂອ້ຍ ງົມງາຍກັນມານານແລ້ວ ແມ່ໃຫຍ່ເອີຍ. ເວລາເຮັດຫຍັງກໍຢິບມັດຢິບເມັ້ນຢູ່ບັດນີ້. ຈັກໜ້ອຍເພິ່ນຊິບຸນຫໍ່ເຂົ້າ ເພິ່ນຊິຫໍ່ເປັນພວງ ຢາຍໄປຈັກອີ່ຫຍັງເລີຍ ບັດໂຫຕື່ນແຕ່ບັກເດິກໆພຸ້ນນະ. ມັນຄືຄວາມບໍ່ເຂົ້າໃຈ. ບັດແນວມັນຊິເປັນບຸນພັດລະເລີຍຫັ້ນນະ. ເອົາ ຂໍຝາກໄວ້ຈັກໜ້ອຍ ຊິລົງແລ້ວແຫຼະ. ບຸນຫໍ່ເຂົ້ານີ້ຄືກັນ ພວກເຮົາກໍເຮັດກັນເບິດບ້ານເບິດເມືອງ. ຖ້າເບິ່ງໂລດ ມື້ຫໍ່ເຂົ້ານີ້ ສາລານີ້ລົ້ນ ອາດຕະມາວ່າ ເຮືອນໜຶ່ງມີ 10 ກໍຈັກມາເບິດ 10 ແມ່ນບໍ່? ບັດບໍ່ຫໍ່ເຂົ້າຄືບໍ່ມາຊັ້ນບາດນີ້. ເອົາ ຄິດເບິ່ງແມ ຢ້ານຍາດບໍ່ໄດ້ກິນ ຍາດຊິບໍ່ຫິວຕາຍ ເພິ່ນຈະບໍ່ຫໍ່ເຂົ້າ ຈັ່ງຊິໄດ້ກິນ ແມ່ນແຕ່ວ່າ ພາເຂົ້າເຕັມເບິດສາລານີ້ ຍາຄູພັດອົງເຄິ່ງບາດນີ້. ບາງບ້ານດອກ ບ້ານຈັກອົງຢູ່ບ້ານ ຮະ? ອົງດຽວນັ້ນ ອົງເຄິ່ງກັບພະພຸດທະຮູບ ເຂົ້າໃຈບໍ່? ພາເຂົ້າເຕັມເບິດນີ້ນະ. ພວກເຈົ້າຄືບໍ່ປຶກສາກັນ? ຢາກໄດ້ພະມາເຕັມສາລານັ້ນນີ້ ໄດ້ຮັບທັກຂິນະທານຂອງເຮົາ ມັນຊິເປັນບຸນມາກ. ພວກເຈົ້າກໍເອົາກ່ອນມື້ໜຶ່ງສອງມື້ ມັນຊິເປັນຫຍັງ? ບັດມື້ນັ້ນກໍເຮັດອີກ ເຂົ້າໃຈບໍ່? ອັນນີ້ພັດຊ່ຳພວກເຈົ້າກິນເອງແຫຼະ ຍາຄູອົງດຽວເຄນໃຫ້ ປຸ ພາເຂົ້າຍັງຢູ່ພຸ້ນ ເພິ່ນກໍກິນ ເພິ່ນອີ່ມແລ້ວ ເພິ່ນເຫັນພາເຂົ້າເພິ່ນກໍອີ່ມແລ້ວ ຍາຄູຫະ. ພວກເຈົ້າກໍກິນເອງ ຄັນຊິກິນເອງ ຊິເອົາມາວັດ ຍັງກິນຢູ່ເຮືອນພຸ້ນ ແມ່ນແຕ່ວ່າ ຄິດແມ້ ອັນນີ້ອາດຕະມາໃຫ້ຂໍ້ຄິດໄດ້ນີ້ນະ. ມັນກໍຍາກລົບກວນວັດຄືເກົ່າແຫຼະ ແຕ່ລະບ້ານຫັ້ນນະ. ນິມົນພະ ອັນເພິ່ນມາ ຍາຄູຍາຊາແຕ່ລະວັດຫັ້ນນະ ວ່າ ໂອ້ຍ ອັນມື້ກ່ອນເພິ່ນມາຢູ່ດອກ ຄັນຮອດມື້ມັນນິມົນຂ້ອຍ ຂ້ອຍກໍບໍ່ມາ ເພາະຂ້ອຍກໍຕ້ອງຢູ່ວັດຂ້ອຍ ເຂົ້າໃຈບໍ່? ຍາດໂຍມເຂົາຊິໄປ ເຂົາຕ້ອງ ພວກເຈົ້າປຶກສາກັນເດີ ບາດນີ້ເດີ. ຄັນຢາກໄດ້ບຸນຫັ້ນນະ ນິມົນຍາທ່ານແຕ່ລະເຂດແຕ່ລະບ່ອນ ເພິ່ນມາລວມກັນກ່ອນມື້ໜຶ່ງ ຫຼື ສອງມື້ກໍໄດ້. ເຮົາຢາກຖວາຍສັງຄະທານອຸທິດເຖິງບຸນເຖິງຍາດພີ່ນ້ອງເຮົາທີ່ລົ້ມເສຍຫາຍຕາຍເສຍຈາກ ເຂົ້າໃຈບໍ່? ຫໍ່ເຂົ້າໃດກໍແລ້ວແຕ່ ມັນຊິເປັນບຸນອັນນັ້ນ. ອັນນີ້ຍາຄູອົງດຽວໜຶ່ງບາດ ພໍໄດ້ຍ່ຽວໃສ່ວັດ ເຮັດຈັ່ງໃດ? ພາເຂົ້າມາກໍ ອາດຕະມາວ່າບໍ່ໄດ້ກິນເບິດທຸກພາດອກເນາະ ບໍ່ກິນເບິດທຸກພາ ຕາຍພໍດີຍາຄູນະ ເບິດບ້ານຈັກພາບາດນີ້. ຄົນເຮົາກິນບໍ່ໄດ້ຫຼາຍ ຂ້ອຍກິນເບິດແຕ່ເກົ້າຄຳເທົ່ານັ້ນ ກິນເຂົ້ານະ ອີ່ມແລ້ວ. ໄປນັບໃສ່ແມ່ນີ້ 100 ພາ 100 ຄຳ ໃຜຊິໄປກິນໄປເບິດປານນັ້ນ ແມ່ນແຕ່ວ່າຫັ້ນລະ. ເພາະສະນັ້ນພວກເຈົ້າໜ້າຊິໄດ້ຂໍ້ຄິດເດ້ ເດີ ມັນບໍ່ໄດ້ຜິດດອກ ເຮັດມື້ໃດກໍໄດ້ບຸນຫັ້ນນະ. ມັນ ແຕ່ເຮັດບາບເດ້ ເຈົ້າຍັງເຮັດໄດ້ທຸກມື້ ແມ່ນ ເຮັດບຸນຫັ້ນນະ ເຮັດມື້ໃດກໍໄດ້ ມັນເປັນປະໂຫຍດ. ອັນນີ້ຝາກໄວ້. ເອົາລະ ສ່ຳນີ້ເນາະ. ໂອ້ ຍາຄູນີ້ຊ່ຳດ່າ ພັດຊິວ່າບໍ່ແມ່ນດ່າດອກ ຈົ່ມໃຫ້ຟັງ ມັນສູນແດ່ຈັກໜ່ອຍ ມັນຈັ່ງແຮງເນາະ ມັນຈັ່ງເຂົ້າເຖິງ. ເອົາ ກໍຂໍອະນຸໂມທະນາເດີ ຄຳເວົ້າຄຳວ່າ ຄຳໃດມັນບໍ່ຖືກໃຈກໍປະມັນຖິ້ມຊະ ຊື່ໆ ເອົາໄປໃຊ້ເຖາະ ມັນບໍ່ເປັນປະໂຫຍດ. ສິ່ງໃດເປັນປະໂຫຍດກໍນຳເອົາໄປປະພຶດປະຕິບັດນະ ໃຫ້ມັນເກີດປະໂຫຍດຍິ່ງໆຂຶ້ນໄປ. ສຸດທ້າຍກໍຂໍອະນຸໂມທະນານຳຄະນະຄູບາອາຈານ ໂດຍສະເພາະຄືຍາທ່ານເມືອງເນາະ ຍາທ່ານທອງດຳ ຜູ້ເປັນ ອພສ ເມືອງໄຊພູທອງ ເພິ່ນໄດ້ພາເຮັດພາທຳທຸກປີ ແລ້ວກໍຕະຫຼອດເຖິງຄູບາອາຈານ ອາຈານສຸກັນ ແລ້ວກໍຄະນະເຂດໃນເຂດນີ້ ແລ້ວກໍຕະຫຼອດເຖິງຍາທ່ານຍາຄູທີ່ເພິ່ນມົນມາ ຍາດໂຍມຜູ້ໃຫ້ຄວາມອຸປະຖຳດ້ວຍ ກໍຂໍອຳນາດບຸນກຸສົນສ່ວນນີ້ ຈົ່ງໄດ້ມາຫຼອມລວມກັນເປັນຕະບະ ເປັນເດຊະ ເປັນພະລະປັດໄຈ ເອື້ອອຳນວຍໜູນສົ່ງໃຫ້ພວກທ່ານທັງຫຼາຍ ຈົ່ງໄດ້ປະສົບພົບຜ່ານແຕ່ສິ່ງທີ່ດີໆງາມໆໃນຊີວິດ ຊີວິດຂອງຕົນໃຫ້ຈະເລີນ ຈະເລີນໄປດ້ວຍຊັບຍົດ ໄມຕີຈິດ ມິດຕະພາບ ຄວາມຮັກ ຄວາມແພງ ຄວາມຮັກ ຄວາມອົບອຸ່ນ ໃນຄອບຄົວ ໃນເຮືອນຊານ ທາງການງານ ແລະ ສັງຄົມ ໃຫ້ຈະເລີນໄປດ້ວຍອະລິຍະຊັບພາຍໃນຈິດໃຈ ຈະເລີນດ້ວຍສັດທາ ຈະເລີນດ້ວຍສີນ ຈະເລີນດ້ວຍສຸຕະ ຈະເລີນດ້ວຍຈາຄະ ຈະເລີນດ້ວຍປັນຍາ ອະລິຍະຍານະທຳ ນຳຕົນໃຫ້ພົ້ນໄປຈາກກອງທຸກໃນວັດຕະສົງສານ ເຖິງສຸກອັນໄພບູນ ກ່າວຄືມັກຜົນພະນິບພານ ໂດຍທົ່ວກັນທຸກຮູບທຸກນາມທຸກທ່ານທຸກຄົນເທີ້ນ. ສາທຸ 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 ອະນຸໂມທາມິ. ສາທຸ. ເອົາ ເວລາໄປ 17 ນາທີ. ກະເພິ່ນເທດໄປແມ່ນອອກ ມົງຄຸນ 38 ເນາະ ແຕ່ບາງອາຈານເພິ່ນລວມເຂົ້າມາ.